ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງ ຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານ ສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ ທ່ານຜູ້ທັງຫຼາຍ. ຂໍຄວາມຈະເລີນງອກງາມໃນສິນລະທຳ ຈົ່ງມີແກ່ອອກຕົນຍາດໂຍມ ສາທຸຊົນຄົນດີທັງຫຼາຍ ທີ່ກຳລັງຕິດຕາມຟັງລາຍການທຳມະ ສະຕິມາປັນຍາເກີດ ທີ່ຄື້ນ 95.00 ທຸກບ່ອນທຸກສະຖານທີ່ ທີ່ຄື້ນ 95 ໄປຮອດໄປເຖິງ. ອອກຕົນຍາດໂຍມທັງຫຼາຍ, ເມື່ອເຖິງເວລາ ເຮົາກໍໄດ້ຮັບຟັງທຸກໆມື້ ເມື່ອຮອດເວລາ 6 ໂມງ ເຮົາຊິໄດ້ຍິນຫົວຂໍ້ລາຍການຂຶ້ນ ຖ້າທ່ານທຸກ ແລະ ໂສກເສົ້າ ເຫງົາ ແລະ ວຸ່ນວາຍ, ຖ້າຢາກຫາຍ ໃຫ້ໝູນຄື້ນມາຟັງຄື້ນ 95.00 ນັ້ນຄືລາຍການສະຕິມາປັນຍາເກີດ ອອກອາກາດທຸກມື້ ທຸກໆເຊົ້າ. ຖືວ່າເປັນເວລາທີ່ເຮົາທັງຫຼາຍຕື່ນຂຶ້ນມາ ຜູ້ທີ່ວ່າຈິດໃຈເບີກບານ ກະຕຽມພ້ອມທີ່ຈະຮັບເອົາທຳ, ຮັບເອົາຂໍ້ຄິດ, ຮັບເອົາສິ່ງດີໆເຂົ້າໄປໃນຊີວິດຂອງເຮົາ. ຜູ້ທີ່ໂສກເສົ້າ ເຫງົາ ແລະ ວຸ່ນວາຍ ຖ້າຍັງບໍ່ຫາຍ, ຖ້າຍັງມຶນຍັງງົງຢູ່, ເຮົາກໍຊິສາມາດທີ່ວ່າຟັງແລ້ວຊິເຮັດໃຫ້ເຮົາເກີດຄວາມມ່ວນຊື່ນເບີກບານ. ຄຳວ່າມ່ວນຊື່ນໃນທີ່ນີ້ກໍໝາຍເຖິງທີ່ວ່າມ່ວນຊື່ນໃນທຳ, ມີຈິດໃຈເບີກບານທີ່ຟັງແລ້ວເຮັດໃຫ້ເຮົາຫາວິທີທາງຕໍ່ໄປໄດ້ ແລະ ກໍເຮັດໃຫ້ເຮົາມີສະຕິປັນຍາເກີດຂຶ້ນ. ພົບກັບອອກຕົນຍາດໂຍມ ມື້ນີ້ເປັນມື້ແຮມ 10 ຄ່ຳ ເດືອນ 8 ພຸດທະສັກກະລາດ 2556 ກົງກັບວັນພະຫັດ ວັນທີ 8 ເດືອນສິງຫາ ຄ.ສ. 2013. ມື້ນີ້ອາດຕະມາກໍບໍ່ໄດ້ມາຄົນດຽວ, ມາຮູບດຽວ ຕາມປົກກະຕິເໝືອນເດີມ, ເປັນຄູ່ເປັນຄູ່ອອກຕົນຍາດໂຍມທັງຫຼາຍ ຕັ້ງແຕ່ວັນຈັນຈົນຮອດວັນສຸກ, ວັນເສົາວັນອາທິດກໍເປັນຄູ່ຄືກັນ. ຖືວ່າເປັນກຳໄລຂອງເຮົາອອກຕົນຍາດໂຍມທັງຫຼາຍ. ປົກກະຕິເຮົາຊິໄດ້ຟັງ ອາດຊິເປັນຮູບດຽວ ຫຼືວ່າອົງດຽວ, ແຕ່ວ່າອັນນີ້ເປັນຄູ່ ໄດ້ຟັງການສົນທະນາທຳ, ໄດ້ຟັງການຕອບຄຳຖາມຈາກຄູບາອາຈານ, ຖືວ່າເຮົາໄດ້ຂໍ້ຄິດ ໄດ້ສິ່ງດີໆ ເພື່ອເຕືອນຈິດສະກິດໃຈ, ເພື່ອຊິນ້ອມທຳເຫຼົ່ານີ້ໄປປະພຶດ, ນ້ອມທຳເຫຼົ່ານີ້ໄປປະຕິບັດ ໃຫ້ເຮົາທັງຫຼາຍສາມາດທີ່ວ່າແກ້ໄຂ, ສ້າງພະລັງສະຕິ, ສ້າງພະລັງສະມາທິ, ສ້າງພະລັງສັດທາ, ສ້າງພະລັງປັນຍາ, ສ້າງພະລັງຈາຄະໃຫ້ເກີດຂຶ້ນມີໃນຕົນ. ຄົນເຮົາທັງຫຼາຍ ອອກຕົນໂຍມທັງຫຼາຍ, ບາງເທື່ອເຮົາກໍລືມບຸນເກົ່າທີ່ເຮົາເຄີຍສະສົມມາ, ສິ່ງດີໆທີ່ເຮົາສະສົມມາ ແລ້ວເຮົາກໍຖິ້ມໄປ ເພາະວ່າເຮົາລືມໄປ ແລ້ວເຮົາກໍບໍ່ໃສ່ໃຈ. ເພາະສະນັ້ນ ການຟັງທຳມະກໍເປັນການທົບທວນ, ທົບທວນພະລັງສະຕິ, ທົບທວນພະລັງສະມາທິ, ທົບທວນພະລັງປັນຍາ, ທົບທວນພະລັງສັດທາ, ທົບທວນພະລັງຈາຄະ ໃຫ້ມັນເກີດຂຶ້ນມີໃນຈິດໃນໃຈຂອງເຮົາ ແລ້ວກໍໝັ້ນຄົງຕໍ່ໄປ. ກ່ອນຊິເຂົ້າໄປສູ່ຫົວຂໍ້ສົນທະນາ ຫຼື ຊິໄປຕອບຄຳຖາມໃນມື້ນີ້ ກໍອາດຕະມາພາບກໍຊິໄດ້ອາລາທະນານິມົນພະອາຈານໄຊຍະເດດ ເພິ່ນໄດ້ເຂົ້າທັກທາຍອອກຕົນຍາດໂຍມຜູ້ຟັງທາງບ້ານ. ອາລາທະນານິມົນອາຈານກັນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍຈະເລີນພອນສັດທາອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ທີ່ກຳລັງຮັບຟັງລາຍການທຳມະສະຕິມາປັນຍາເກີດໃນມື້ນີ້. ອາດຕະມາມາມື້ນີ້ສຽງປ່ຽນໄປເດີ ເພາະວ່າເປັນຫວັດ. ອາກາດມັນປ່ຽນແປງ. ອາກາດປ່ຽນແປງ ມັນເປັນໄປຕາມກົດເກນຂອງໂລກ. ກໍຂໍທັກທາຍສະບາຍດີມາທາງອອກຕົນຍາດໂຍມຂອງພວກເຮົາທີ່ກຳລັງຮັບຟັງລາຍການ. ກໍ ກໍບໍ່ມີຫຍັງເວົ້າຫຼາຍ ຖ້າຟັງວ່າຊິຕອບຄຳຖາມແນວໃດ. ອອກຕົນຍາດໂຍມທີ່ຢູ່ທາງບ້ານກໍຕິດຕາມຟັງວ່າ ບາງເທື່ອຄຳຖາມ ມັນມີຫຼາຍຄຳຖາມອາຈານ ຕ້ອງໄດ້ຕອບໃຫ້ລະອຽດ. ບາງເທື່ອອາຈານຕອບແລ້ວ ບາງເທື່ອເພິ່ນທາງບ້ານບອກ ອາຈານມັນຍັງບໍ່ໄດ້ລະອຽດ. ບາງເທື່ອຂ້ານ້ອຍຢາກໄດ້ຄຳຕອບທີ່ລະອຽດ ເວລາມີຄຳຖາມມາແລ້ວກໍຢາກໄດ້ຄຳຕອບທີ່ລະອຽດ. ກໍເລີຍອອກຕົນຍາດໂຍມທັງຫຼາຍວ່າ ມາມື້ນີ້ກໍຊິໄດ້ຕອບຄຳຖາມໃຫ້ ມີຄຳຖາມກໍຊິໄດ້ຕອບຄຳຖາມໃຫ້ກ່ອນ. ເມື່ອກ່ອນອາຈານ ເມື່ອກ່ອນມີແມ່ອອກທີ່ເພິ່ນຢູ່ທາງສາງຄູ ແລ້ວກໍເພິ່ນໄດ້ໄປຢ້ຽມໄປຢາມໄປລົມໄປຖາມວ່າ ອາຈານ ຂ້ານ້ອຍນີ້ຊິເຮັດຈັ່ງໃດເດນີ້? ໂອ້ຍ ມີລູກກະຢູ່ກັບລູກສອງຄົນ ລູກກະຫຼາຍຄົນຢູ່ດອກ. ເພິ່ນກະມາທາງພຸ້ນອາຈານ ທາງໃຕ້ພຸ້ນລະ ທາງໃຕ້ເຮົາພຸ້ນລະ ທາງສາລະວັນ ທາງປາກເຊພຸ້ນແຫຼະ. ຂ້ານ້ອຍຕອນນີ້ມີຄວາມທຸກຫຼາຍອາຈານ ບາງເທື່ອນີ້ມື້ດີຄືນດີ ເກີດມັນທຸກໃຈມາຄັກໆນີ້ ຂີ່ລົດໄປທົ່ວທີບອາຈານ ບາງທີກໍໃຈລອຍໄປ ບາງເທື່ອເພື່ອຊິໃຫ້ມັນສະບາຍໃຈ ບາງເທື່ອເພິ່ນກໍຂີ່ລົດປູນອອກໄປທາງຫຼັກ 30 40 ບໍ ຂີ່ລົດໄປເລື້ອຍໆ ກໍຮູ້ວ່າໄປເພື່ອໃຫ້ມັນສະບາຍໃຈ ເພາະວ່າບາງທີມັນຄິດຫຼາຍ ເພາະວ່າມີລູກກໍບໍ່ໄດ້ດັ່ງໃຈ ແຕ່ຄາວພໍ່ອອກຫຍັງກະມີຄວາມສຸກບໍ່? ຖາມວ່າມີຄວາມສຸກກໍບໍ່ປານໃດ ແຕ່ວ່າມີລູກຢູ່ນຳຄົນດຽວ ລູກນີ້ກໍເວົ້າບໍ່ຄ່ອຍຟັງຄວາມ ເພິ່ນວ່າຄັນເປີດທຳມະໃຫ້ຟັງ ເຕະວິທະຍຸຖິ້ມ. ບາງເທື່ອຄັນເວົ້າແດ່ຈັກໜ້ອຍນີ້ ຂະໜາດແມ່ ອັນທີ່ວ່າສຽບພັດລົມຢູ່ດີໆ ບາງທີກໍໄປດຶງສາຍພັດລົມຖິ້ມ ຫຼືວ່າແມ່ເວົ້າຫຍັງບໍ່ໄດ້ອາຈານ ເວົ້າຫຍັງເຕະປະຕູປະຕ່າງ ແມ່ນຫຍັງໃສ່ເລີຍ ແມ່ເວົ້າຫຍັງນີ້ຜິດໄປເບິດ. ແຕ່ພໍທີ່ວ່າຜູ້ບ່າວມາເວົ້ານີ້ເຊື່ອເບິດວ່າຊັ້ນ ທຸກສິ່ງທຸກຢ່າງ. ແລ້ວໃນສັງຄົມປັດຈຸບັນກໍເນາະ ມັນບໍ່ແມ່ນເປັນແຕ່ແມ່ອອກຜູ້ດຽວອາຈານ ມັນເຫັນຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນ ມັນມາຈາກທີ່ວ່າລູກເຮົານີ້ບໍ່ຄ່ອຍເຂົ້າໃຈພໍ່ແມ່ບໍ ຫຼືວ່າຈັ່ງໃດ ຫຼືວ່າພໍ່ແມ່ບໍ່ເຂົ້າໃຈລູກ ເພິ່ນວ່າ ແລ້ວຄັນມັນເປັນຈັ່ງຊີ້ນີ້ ຊິມີວິທີທາງແກ້ໄຂຈັ່ງໃດອາຈານ? ຊິໃຊ້ທຳມະເຂົ້າມາແກ້ໄຂຈັ່ງໃດ? ເພິ່ນຢາກຮູ້ຈັ່ງຊັ້ນ ເພາະວ່າເພິ່ນນີ້ທຸກຫຼາຍຫັ້ນນະ ທຸກຈິດທຸກໃຈຫຼາຍນະ. ນິມົນອາຈານໃຫ້ທາງອາຈານ ໃຫ້ທາງວ່າຊິໄປຈັ່ງໃດ ຊິຍ່າງຕໍ່ໄປຈັ່ງໃດ ຊິແກ້ໄຂ ໂດຍ. ລູກນີ້ກໍໂຫດເນາະ ມີຜູ້ດຽວກໍລ້ຽງຍາກ ທັງໆທີ່ວ່າແຕ່ຄາວຍັງນ້ອຍແມ່ທະນຸຖະໜອມ ໂດຍ ລ້ຽງດູມາຈົນໃຫຍ່ ຊິລ້ຽງເພິ່ນຄືນກໍຍາກ ກໍຖືວ່າ ຄັນຊິເວົ້າຕາມຫຼັກການກໍເປັນລູກອະກະຕັນຍູແທ້. ໂດຍ ຄຳວ່າກະຕັນຍູແປວ່າໃຊ້ການບໍ່ໄດ້ບໍ່ອາຈານ? ອະກະຕັນຍູແປວ່າໃຊ້ການບໍ່ໄດ້ນະ ລູກແນວນີ້. ໂອ້ ໂດຍ. ເພາະວ່າລູກໃນພຸດທະສາສະໜາຫັ້ນ ຄັນຜູ້ທີ່ດູແລພໍ່ແມ່ ຈຶ່ງຖືວ່າໃຊ້ການໄດ້ ຄັນບໍ່ດູແລພໍ່ແມ່ກໍຖືວ່າເປັນອະກະຕັນຍູ. ໂດຍ. ວິທີທີ່ຈະແກ້ໄຂນີ້ກໍຕ້ອງເບິ່ງຕາມສະຖານະການ. ໂດຍ. ເຮົາຕ້ອງແກ້ໄຂແບບວ່າ ບໍ່ຕ້ອງໄປຄິດຫຼາຍໃດ ແມ່ອອກກໍດີ ໄຫວ້ພະສູດມົນ ໄຫວ້ພະສູດມົນ ເຜີໆກໍບໍ່ຕ້ອງເວົ້າກັບລາວເລີຍແຫຼະ ອັນລູກຫັ້ນນະ ຄັນສອນຍາກກໍບໍ່ຕ້ອງເວົ້າເນາະ. ໂດຍ. ສອນຍາກກໍລອງໃຊ້ວິທີແບບເສີຍໆໂລດເບິ່ງ ໃຫ້ລາວຮັບກຳເອງ ແລ້ວກັບຕ່າວຄືນມາ ລອງໃຫ້ລາວຮັບກຳ ໃຫ້ເຫັນນ້ຳຕາ ແລ້ວຈັ່ງໃຫ້ລາວຄິດຮອດແມ່ເອງ. ແຕ່ຄັນໃຊ້ວິທີແນວຈັ່ງໃດກໍບໍ່ໄດ້. ໂດຍ. ເປີດທຳມະໃຫ້ຟັງກໍເຕະວິທະຍຸນີ້ ກໍຖືວ່າບໍ່ແມ່ນຜູ້ຍິງນະ ນິໄສໂຫດໆນະ ນິໄສຜູ້ຊາຍນັກເລງນະ ເພາະວ່າຜູ້ຍິງສ່ວນໃຫຍ່ຈະບໍ່ເປັນແນວນັ້ນ. ໂດຍ. ຄືຜູ້ຍິງສ່ວນໃຫຍ່ຄືອ່ອນໂຍນເນາະ. ອ່ອນໂຍນ ອ່ອນໂຍນ ກໍຖືວ່າເຮົາກໍຕ້ອງ ແມ່ກໍບໍ່ຕ້ອງຄິດຫຼາຍ ບໍ່ຕ້ອງເປັນທຸກ ບໍ່ຕ້ອງຂີ່ລົດໄປເລາະ ເພາະວ່າຈັກໜ້ອຍເຜີສະຕິແລ້ວ ຈັກໜ້ອຍ ບາງທີຂາດສະຕິເດ້. ຂາດສະຕິ ຄືຄັນຂີ່ລົດອອກໄປແລ້ວ ໃຈເພີນໄປເລີຍ ບາງເທື່ອລົດມັນມາສອຍເອົາເຮົາເນາະ. ບາງເທື່ອເພິ່ນກໍວ່າຂີ່ໄປບາງທີ 30 40 ຫຼັກພຸ້ນເດ້ອາຈານ. ບໍ່ຕ້ອງຂີ່ ຢູ່ເຮືອນນັ້ນແຫຼະ ບໍ່ຕ້ອງຄິດຫຍັງຫຼາຍ ບໍ່ຕ້ອງຄິດຫຍັງຫຼາຍ. ຄັນລູກບໍ່ດີກັບເຮົາເຖິງຂັ້ນປານນັ້ນແລ້ວ ເຮົາກໍຕ້ອງພິຈາລະນາວ່າເຮົາເປັນແມ່ທີ່ດີແລ້ວບໍ່ຜ່ານມານະ. ໂດຍ. ທົບທວນຕົວເອງ ຄັນເຮົາຍັງບໍ່ທັນດີ ເຮົາກໍບໍ່ຕ້ອງໄປໂທດຕົວເອງເກີນໄປອີກ. ໂດຍ ໂດຍ. ກໍຕ້ອງໃຫ້ມີສະຕິ. ແຕ່ວ່າຄັນເຮົາເຮັດດີແລ້ວກໍບໍ່ຕ້ອງໄປທຸກເນາະອາຈານ. ເຮັດດີແລ້ວບໍ່ຕ້ອງທຸກ ເຮັດບໍ່ທັນດີກໍຕ້ອງບໍ່ທັນຟ້າວໂທດຕົວເອງ ໃຫ້ມີສະຕິ. ໂດຍ. ສະຕິຕ້ອງມາກ່ອນ ບໍ່ຕ້ອງໄປຟ້າວ. ຄັນວ່າຖ້າເຮົາແກ້ໄຂເຂົາເຈົ້າບໍ່ໄດ້ນີ້ ເຮົາແກ້ໄຂຕົວເຮົາເອງດີກວ່າ. ແກ້ໄຂຕົວເຮົາເອງ ເບິ່ງຈິດເບິ່ງໃຈຂອງເຮົາ ມີສະຕິ. ໂດຍ. ເຮັດແນວໃດເພື່ອບໍ່ໃຫ້ໃຈເຮົາໄປຮອງຮັບ ເວົ້າງ່າຍວ່າໄປຕິດຢູ່ກັບຕົວນັ້ນ. ສົມມຸດວ່າຈິດໃຈເຮົາຕິດຢູ່ກັບເຂົາເຈົ້ານີ້ ເຂົາເຈົ້າອັດປະຕູດັງ ເຮົາກໍທຸກອາຈານ. ສຽງຕີນເຂົາເຈົ້າດັງ ເຮົາກໍເອົາໃຈໄປຫ້ອງຕີນເຂົາເຈົ້າໄວ້. ແມ່ນແທ້. ແລ້ວບາງທີບາງເທື່ອຄັນແມ່ເວົ້າຫຼາຍ ບາງເທື່ອຮ້າຍນີ້ ອອກຈາກບ້ານຈາກເຮືອນໜີໄປ ອາຈານ ໜີໄປບາງທີສອງສາມມື້ ຫຼືວ່າໄປຢູ່ກັບຜູ້ຊາຍ ບາງເທື່ອມັນກໍເລີຍ ແມ່ນີ້ກໍທຸກ ຄັນເຮົາວ່າ ບໍ່ຕ້ອງເປັນທຸກ. ໂດຍ ໂດຍ ຄັນເຮົາກໍເລີຍວ່າ ປ່ອຍໄປໂລດ. ຄັນເມື່ອເຂົາເຈົ້າລົມກັນວ່າຕົວຈິງ ເອົາຕົວຈິງມາ ຕ້ອງເຫັນຜູ້ກ່ຽວຕົວຈິງ ແຕ່ວ່າແມ່ວ່າຜູ້ກ່ຽວຕົວຈິງບໍ່ສົນໃຈ ເປີດໃຫ້ຟັງກໍຊິເຕະ ຄືວ່າ ບໍ່ເຂົ້າໃຈ ບໍ່ສົນໃຈ. ເພາະສະນັ້ນ ຖ້າເຮົາແກ້ທີ່ເຂົາເຈົ້າບໍ່ໄດ້ ຄືແກ້ຕົວເຮົາເອງເນາະອາຈານເນາະ. ເຮັດຈັ່ງໃດເຮົາຊິບໍ່ທຸກ ເຮັດຈັ່ງໃດເຮົາຈັ່ງຊິບໍ່ຕິດຈັ່ງຊັ້ນ. ຄັນເຮົາເອົາຈິດໃຈໄປຍຶດຕິດຢູ່ແລ້ວ ກໍຍຶດກັບລູກ ກໍທຸກກັບລູກເນາະອາຈານ. ແຕ່ວ່າຄັນເຮົາເວົ້ານີ້ມັນງ່າຍເນາະອາຈານ. ໂດຍ ໂດຍ ມັນງ່າຍ ມັນງ່າຍຢູ່. ທຳມະຊາດຈິດໃຈຂອງແມ່ມັນກໍເປັນຫ່ວງເປັນໃຍລູກ ເປັນເລື່ອງທຳມະດາ. ເປັນຫ່ວງເປັນໃຍລູກທຳມະດາ. ເພິ່ນກໍເວົ້າວ່າ ໂອ້ຍ ອັນເວົ້າເລື່ອງຄວາມຮັກຄວາມແພງ ເປັນຫ່ວງເປັນໃຍນີ້ ອາຈານເພິ່ນວ່າ ເຖິງລູກຊິອາຍຸ 7 8 9 10 ແລ້ວ ກໍຍັງຄືເດັກນ້ອຍສຳລັບແມ່ ເພິ່ນກໍບອກ. ຄວາມເປັນຫ່ວງເປັນໃຍ ຄັນມີຄອບມີຄົວ. ແຕ່ວ່າແມ່ກໍຕ້ອງຄິດໃໝ່. ໂດຍ. ຄິດວ່າຊີວິດຂອງຄົນມັນປ່ຽນແປງໄປ ມັນໃຫຍ່ໄປ ມັນເປັນໄປຕາມໄວຕາມເວລາ. ເຮົາຊິໄປຄິດວ່າ ຍາມໃດລູກກໍຍັງເປັນເດັກນ້ອຍສຳລັບເຮົານີ້ ກໍຖືວ່າເຮົາຄິດຜິດແລ້ວ. ລຳບາກອາຈານ ຄິດຜິດເນາະ. ຄິດຜິດ. ໂດຍ. ເພາະວ່າລູກເຂົາເຈົ້າກໍມີວິວັດທະນາການ ແຕ່ລະຄົນມີວິວັດທະນາການຂອງຄົນ ປ່ຽນແປງໄປ. ໂດຍ. ສະຕິປັນຍາ ໄວອາຍຸ ເຮົາກໍຕ້ອງເບິ່ງອີກ. ແຕ່ວ່າຄັນລູກຜູ້ໃດຍັງເປັນເດັກນ້ອຍ ນິໄສເດັກນ້ອຍ ເຮົາກໍຍັງຄິດວ່າເຂົາຍັງເປັນເດັກນ້ອຍ. ແຕ່ວ່າ ໂດຍ. ແຕ່ວ່າເຂົາວິວັດທະນາການທາງດ້ານຄວາມຄິດ ຫຼືວ່າຄວາມຮັບຜິດຊອບອີ່ຫຍັງຕ່າງໆປ່ຽນໄປ ເຮົາກໍຕ້ອງຍອມຮັບ. ໂດຍ. ແຕ່ຄັນລູກແບບແມ່ອອກວ່ານີ້ ຍັງເປັນເດັກນ້ອຍຢູ່ດອກ. ໂດຍ. ແຕ່ກໍບໍ່ຕ້ອງໄປ ເຂົາເອີ້ນວ່າບໍ່ຕ້ອງໄປເປັນທຸກ ໃຫ້ໃຈເຢັນໆ ແກ້ໄຂບັນຫາດ້ວຍວິທີໃຈ ໂດຍ. ໃຈເຢັນ ມີສະຕິ. ເພາະວ່າເຮົາແກ້ໄຂໂດຍການບອກ ການກ່າວ ການອີ່ສັງ ເປັນຫ່ວງເປັນໃຍ ເຂົາກໍບໍ່ເຫັນຄຸນຄ່າ ເຮົາກໍຕ້ອງຖືທຳມະດາລະ ບໍ່ຕ້ອງໄປ ຕ້ອງເປັນທຸກ ແກ້ບັນຫາດ້ວຍຄວາມນິ່ງເນາະອາຈານ. ປະຕິບັດ ຕ້ອງນິ່ງ ໄຫວ້ພະສູດມົນມາຫຍັງ ເຮົາກໍເມື່ອເວົ້າແລ້ວບໍ່ໄດ້ຜົນ ໄຫວ້ພະສູດມົນອະທິຖານເອົາ. ໂດຍ. ກຳໃດທີ່ຂ້ານ້ອຍເຄີຍທຳເຄີຍກໍ່ກັບພໍ່ກັບແມ່ແຕ່ອະດີດຕະຊາດຈົນຮອດປັດຈຸບັນ. ໂດຍ. ມັນຕົກມາຮອດມາທັນຂ້ານ້ອຍ ບາງທີມັນກໍຫຼົງ ຫຼົງລືມພາດພັ້ງ ລູກຂ້ານ້ອຍໄດ້ເກີດມາເປັນແບບນີ້ກັບຂ້ານ້ອຍ ສົງໄສມີເວນມີກຳ ເຮົາກໍວ່າ. ໂດຍ. ຄັນບໍ່ມີກໍບໍ່ເປັນຫຍັງ ແຕ່ວ່າໃຫ້ອະທິຖານ ໄຫວ້ພະສູດມົນໄປ ບາງທີມັນອາດຊິປ່ຽນແປງໄປ. ໂດຍ. ກໍຄື ເພາະວ່າບາງທີນີ້ ຄັນຊິເວົ້າເລື່ອງກຳ ບາງທີກໍຊິໄປໂທດຕັ້ງແຕ່ເລື່ອງກຳກໍບໍ່ແມ່ນ. ໂດຍ. ບາງທີມັນເປັນຍ້ອນອຸປະນິໄສ ນິໄສຂອງຄົນ. ຄັນວ່າມັນມີຫຼາຍເນາະອາຈານ ຄືຢ່າງໃນນິຍາມຂອງຄຳວ່າກຳຫ້າຢ່າງນີ້ ຢ່າງທີໜຶ່ງເພິ່ນເອີ້ນ ຂຶ້ນຕົ້ນທີໜຶ່ງກໍຄືພີຊະນິຍາມ ກົດຂອງກຳມະພັນ ພີຊະນິຍາມ. ອັນນັ້ນ ອັນເລີ່ມ ອັນທີສອງມາກໍຄືຈິດຕະນິຍາມ. ກຳນີ້ມັນເປັນໂຕທີສີ່ ອາຈານ ກຳມະນິຍາມ ບາງເທື່ອມັນເກີດຂຶ້ນມາຈາກສະພາບແວດລ້ອມບໍ ຫຼືວ່າເກີດຈາກມາພຶດຕິກຳຂອງເຂົາເຈົ້າເອງ ບາງເທື່ອມັນກໍບໍ່ໄດ້ມາຈາກໂຕເຮົາ. ມັນກໍມີ ຄັນເຮົາວ່າ ບາງທີນີ້ ຄົນບາງຄົນກໍວ່າຢູ່ໃນທ້ອງ 9 ເດືອນເດ້ອາຈານ ຢູ່ໃນທ້ອງ 9 ເດືອນ ບາງທີພຶດຕິກຳກໍຕິດມາຈາກພໍ່ຈາກແມ່ກໍມີ ແຕ່ວ່າຄັນເຮົາວ່າ 9 ເດືອນທີ່ຢູ່ໃນທ້ອງກໍຕົກລະກຳລຳບາກເຕີບລະ ທີ່ເຮົາເບິ່ງເຮົາແຍງຫັ້ນນະ. ແຕ່ວ່າຄັນໃຫຍ່ມາຂະໜາດນີ້ ບາງທີ 20 30 40 ແລ້ວ ຖ້າຍັງບໍ່ຮູ້ຜິດຮູ້ຖືກນີ້ບະ ຄັນເຮົາວ່າກໍເຕີບຢູ່ນະອາຈານ. ຄົນເຮົາມັນຂຶ້ນມາຈາກສະພາບແວດລ້ອມຫຼາຍຢ່າງແດ່ ແລ້ວກໍໂຕຜູ້ກ່ຽວແດ່. ເພາະວ່າມັນກໍເກີດມາຈາກສະພາບແວດລ້ອມແດ່ ຄັນຊິເວົ້າຍ້ອນອະດີດໄປ ເປັນນຳອຸປະນິໄສຂອງຜູ້ມາຖືກຳເນີດ. ໂດຍ. ແຕ່ວ່າມັນເປັນເວົ້າເລື່ອງຕາບໍ່ເຫັນ ຄົນບໍ່ຢາກເຊື່ອປານໃດ. ມັນເວົ້າໄກວ່າອາຈານ ມັນເວົ້າໄກເກີນໄປ. ຄັນພາສາສັບມັນ ນັກຈິດຕະວິທະຍາ ວິທະຍາສາດເພິ່ນໃຊ້ຄຳວ່າຈິດໃຕ້ສຳນຶກ. ຈິດໃຕ້ສຳນຶກ ສະສົມມາຕັ້ງແຕ່ອະດີດຕະຊາດ ຫຼາຍພົບຫຼາຍຊາດ. ຄັນເວົ້າແນວນັ້ນ ພໍ່ອອກແມ່ອອກກໍຊິບໍ່ເຊື່ອ. ໂດຍ. ພໍ່ອອກແມ່ອອກຊິບໍ່ເຊື່ອ ເພາະວ່າຄົນເຮົານີ້ບາງທີເກີດມາພໍ່ດຽວແມ່ດຽວ ນິໄສແຕກຕ່າງກັນ. ໂດຍ. ບາງຄົນກໍດີດີ ຂະໜາດລູກຝາແຝດນີ້ອາຈານ ເກີດເປັນລູກຝາແຝດ ຜູ້ນີ້ມັກເຕະບານ ຜູ້ນີ້ເພິ່ນມັກຟັງເພງ ຫຼືວ່າມັກຕີເທັນນິດ ມັນຍັງບໍ່ຄືກັນ. ບໍ່ຄືກັນ. ໂດຍ. ເຂົາເອີ້ນວ່າໄມ້ລຳດຽວຕ່າງປ້ອງ ພີ່ນ້ອງຕ່າງໃຈ. ໂດຍ. ມັນເປັນແນວນັ້ນ. ໂດຍ. ອຸປະນິໄສຂອງຄົນແຕກຕ່າງກັນ. ພໍ່ແມ່ມັກສ້າງນາມກະທຳບຸນ ມັກສ້າງສັນຄຸນງາມຄວາມດີ ແຕ່ວ່າບາງທີລູກບໍ່ເອົານຳກໍມີ. ຫຼືວ່າພໍ່ແມ່ບໍ່ມັກເຮັດ ບໍ່ມັກສ້າງບຸນ ເຂົ້າວັດເຂົ້າວາ ຟັງເທດຟັງທຳ ແຕ່ວ່າລູກເອົາ ມັນກໍມີ ມັນມີຫຼາຍຈ້ະ. ມັນເວົ້າເຖິງອຸປະນິໄສ ບຸນບາລະມີຂອງແຕ່ລະຄົນ ມັນເວົ້າເລື່ອງອຸປະນິໄສທີ່ສະສົມມາເນາະອາຈານ. ແຕ່ວ່າເພິ່ນຈະບອກວ່າ ຄືຢ່າງຄູບາອາຈານເພິ່ນບອກວ່າ ຄົນເຮົາເລີ່ມຕົ້ນຈາກຄວາມປະພຶດ. ຄວາມປະພຶດຄືຄວາມປະພຶດ ເອົາມາເປັນຄວາມເຄີຍຊິນ ຄວາມເຄີຍຊິນແລ້ວກາຍເປັນນິໄສ ນິໄສແລ້ວກາຍເປັນອຸປະນິໄສ ອຸປະນິໄສກໍຄື ມັນນອນ ອະນຸໄສມັນນອນຢູ່ເລິກໆ ທີ່ມັນ ນອນຢູ່ໃນສັນດານ. ໂດຍ ແລ້ວມັນຊິກຳນົດຊະຕາກຳຊີວິດເຮົາເນາະອາຈານເນາະ. ຄືເຂົາເຈົ້າເຮັດຈັ່ງຊີ້ນີ້ ເຂົາເຈົ້າກະຕັນຍູ ບໍ່ສົນໃຈແມ່ ຫຼືວ່າຢູ່ກັບພໍ່ກັບແມ່ ບໍ່ສົນໃຈແມ່ໃຈພໍ່ ໄປເຫັນທີ່ວ່າບາງທີກະໄປເຫັນຄົນທີ່ຮັກດີກວ່າ ບໍ່ສົນໃຈ ມີເງິນມີຄຳແທນທີ່ຊິລ້ຽງກາຍພໍ່ແມ່ດ້ວຍທາງກາຍ ດ້ວຍອາຫານການກິນທີ່ແຊບນົວເນາະອາຈານ. ອັນນີ້ເຂົາເອີ້ນວ່າສະພາວະຂອງຄວາມຫຼົງ ທີ່ເຮົາບອກວ່າໂລບ ໂກດ ຫຼົງ. ຄືບໍ່ຮູ້ແຈ້ງເນາະອາຈານ. ໂລບ ໂກດ ຫຼົງ ມັນບັງຄັບກິເລດຕັນຫາ ມືດມົວຕາບອດ. ໂດຍ. ອັນນີ້ຄືຕົວຢ່າງທີ່ແທ້ຈິງທີ່ທຳມະພຸດທະອົງສອນວ່າ ອັນນີ້ຄືຄວາມຫຼົງ. ໂດຍ ຄວາມຫຼົງກໍຄືຄວາມບໍ່ຮູ້ແຈ້ງ ບໍ່ຮູ້ແຈ້ງ ບໍ່ຮູ້ຜິດ ບໍ່ຮູ້ຖືກ ບໍ່ຮູ້ວ່າອັນໃດດີອັນໃດຊົ່ວ. ແມ້ຕັ້ງແຕ່ແມ່ຕົວເອງຜູ້ໃຫ້ບັງເກີດເກົ້າ ເຮົາກໍບໍ່ມີສະຕິໄປກຳນົດຮູ້ວ່າເພິ່ນມີບຸນຄຸນກັບເຮົາພຽງໃດ ໄປເຫັນຜູ້ຊາຍ ໄປນັບຖືຜູ້ຊາຍ ບູຊາຜູ້ຊາຍ. ໂດຍ. ກໍຖືວ່າຫຼົງຫຼາຍເຕີບ. ຂ້ານ້ອຍວ່າສາເຫດມັນອາດຊິມີຫຼາຍສາເຫດເນາະອາຈານ. ແຕ່ເຮົາກໍບໍ່ຮູ້ເນາະ. ໂດຍ ເຮົາກໍບໍ່ຮູ້ຫຼາຍສາເຫດ ແຕ່ວ່າເບິ່ງແລ້ວນີ້ ລູກທຸກຄົນນີ້ ຂ້ານ້ອຍວ່າຊິເປັນລູກເປັນພໍ່ເປັນແມ່ກໍຢ່າ ຄັນສົມມຸດວ່າພໍ່ແມ່ເບິ່ງລູກນີ້ ແຕ່ຄັນເຮົາຊິເອົາຄວາມຫ່ວງໃຍເນາະອາຈານເນາະ ສົມມຸດວ່າລູກ ເອົາເບິ່ງພໍ່ແມ່ຊະກ່ອນ ພໍ່ແມ່ນີ້ ສົມມຸດວ່າລູກເຮົາໄປທ່ຽວກາງດຶກ ເຮົາເປັນຫ່ວງເປັນໃຍ ຄອຍລູກກັບຄືນມາແລ້ວ ແຕ່ພໍກັບຄືນມານີ້ ອາລົມຄວາມຫ່ວງໃຍມັນດັບໄປອາຈານ. ມັນເປັນອາລົມຄວາມໂກດຂຶ້ນມາແທນ ອາລົມຄວາມຮ້າຍຂຶ້ນມາແທນບັດນີ້ ແຕ່ເລີຍພໍປາຍໆແລ້ວ ເຮົາມາດຶງອາລົມຄວາມຮ້າຍນັ້ນມາໃຊ້ ມັນກໍເລີຍບໍ່ໄດ້ຜົນ. ບໍ່ໄດ້ຜົນ. ແທນທີ່ເຮົາຊິເອົາອາລົມແຫ່ງຄວາມຫ່ວງໃຍ ຖາມວ່າເປັນຈັ່ງໃດ ແລ້ວລູກບາງເທື່ອນີ້ ຄົນບາງຄົນນີ້ປ່ຽນດ້ວຍວິທີຮຸນແຮງບໍ່ໄດ້ອາຈານ ຄົນບາງຄົນປ່ຽນໄດ້ວິທີທີ່ວ່າ ຫຼັກໆນີ້ ຄົນເຮົາປ່ຽນໄດ້ດ້ວຍວິທີຄວາມທີ່ວ່າເວົ້າມ່ວນ ກໍຄືອີ່ຫຍັງ ຖາມໄຖ່ ຖາມເຫດຖາມຜົນວ່າເປັນຈັ່ງໃດ ລູກຮູ້ບໍ່ ບາງທີເຮົາອາດຈະໃຊ້ວິທີວ່າເປັນໃດເຫດທີ່ ຄືລູກໄປມານີ້ ເຫດ ລູກຮູ້ບໍ່ ຜົນມັນຊິຕາມມາເປັນຈັ່ງໃດ ອາດຊິເຮັດໃຫ້ເສຍຄູ່ເສຍຄົນ ເປັນຫຍັງກໍໄດ້ ເຂົາເຈົ້າຊິຄິດໄດ້ ແຕ່ວ່າເຮົາໄປປ່ຽນອາລົມທີ່ວ່າຄວາມຫ່ວງໃຍເປັນອາລົມແຫ່ງຄວາມໂມໂຫໂທໂສ ອາຈານ. ຄືກັນກັບລູກນີ້ ພໍ່ແມ່ຮ້າຍ ພໍ່ແມ່ສອນນີ້ ລູກເຂົ້າໃຈຢູ່ວ່າ ພໍ່ແມ່ນີ້ມີບຸນຄຸນຕໍ່ເຮົາ ລ້ຽງເຮົາມາຕັ້ງແຕ່ຕີນທໍ່ຝາຫອຍ ລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ ຈົນເປັນຄົນຄູ່ມື້ ຮູ້ຢູ່ອາຈານວ່າພໍ່ແມ່ມີຄຸນຕໍ່ເຮົາ ແຕ່ວ່າພຶດຕິກຳການກະຕະເວທີນີ້ ມັນບໍ່ຖືກອາຈານ. ເຮົາຮູ້ພໍ່ແມ່ມີຄຸນ ແຕ່ວ່າແທນທີ່ເຮົາຊິກະຕະເວທີຕອບແທນດ້ວຍວິທີທີ່ວ່າສະຫງົບນິ່ງ ຟັງໃນຖານະທີ່ວ່າເຮົາເປັນຜູ້ເປັນລູກ ໃຫ້ເຫັນຫົວໃຈຂອງຄວາມຜູ້ເປັນພໍ່ແມ່. ພໍ່ແມ່ທຸກຄົນເຖິງຊິຮ້າຍປານໃດ ແຕ່ວ່າຄວາມຫ່ວງໃຍໃນໃຈມີເນາະອາຈານເນາະ. ຄວາມຫ່ວງໃຍ ຄວາມຮັກ ຄວາມແພງ ຄັນເພິ່ນບໍ່ຮັກບໍ່ແພງ ເພິ່ນບໍ່ຫ່ວງໃຍ ເພິ່ນບໍ່ໃຫ້ເຮົາຢູ່ໃນທ້ອງ 9 ເດືອນ 10 ເດືອນເນາະອາຈານ ບໍ່ໃຫ້ເກີດມາຊ້ຳເນາະ. ຄືຢ່າງເຫັນຄູ່ມື້ນີ້ ພໍ່ແມ່ໃນຍຸກປັດຈຸບັນ ບາງທີບໍ່ມີຄວາມຮັບຜິດຊອບພຽງພໍ ມີລູກອອກມາແລ້ວ ເກີດອອກມາແລ້ວໄປຖິ້ມລົງໜອງນ້ຳກໍມີອາຈານ. ມັນກໍເລີຍ ສະໄໝນີ້ມັນ ໂດຍ ເກີດຍາກເຕີບຢູ່. ອາທິດຜ່ານມາ ເດືອນຜ່ານມານີ້ ອາຈານກໍນ້ອຍເຫັນແຕ່ໃກ້ໆບ້ານກໍນ້ອຍຫັ້ນແຫຼະ ໃກ້ໆຫັ້ນແຫຼະ ໄປຖິ້ມລົງໜອງນ້ຳ ກໍລູກກໍໄປຖິ້ມລົງໜອງນ້ຳ ຂ້ານ້ອຍກໍເລີຍວ່າ ເອີຍ ສັດເດຍລະສານມັນຍັງແພງລູກຕົວເອງ ບໍ່ເຫັນສັດຖິ້ມລູກເຈົ້າຂອງລົງໜອງນ້ຳຈັກເທື່ອ ແຕ່ຄົນເຮັດໄດ້ ຂ້ານ້ອຍກໍເລີຍວ່າ ຄົນເຮົານີ້ສະແດງວ່າຈິດໃຈມັນຍິ່ງ ມັນຕ່ຳຍິ່ງກວ່າສັດອີກ ບາງເທື່ອມັນມາຄິດເນາະອາຈານ. ອັນນີ້ອອກຕົນຍາດໂຍມທັງຫຼາຍກໍຂໍອະໄພນຳ ເພາະວ່າມັນເຫັນພາບຈິງໆໃນປັດຈຸບັນອາຈານ ເປັນສື່ທັງໂທລະທັດບໍ່ ຫຼືວ່າຕົວຈິງເຮົາກໍເຫັນບ້ານເຮົາ. ຜ່ານມາເຮົາເຫັນໃນສື່ ໂດຍ ຜ່ານມາເປັນແນວນັ້ນ ບັດນີ້ມັນມາເກີດກັບບ້ານເຮົາເອງ. ໂດຍ. ມີຫຼາຍຢ່າງທີ່ຜ່ານຈາກສື່ນີ້ ຕໍ່ໆມາ ເຮົາມາລອກລຽນແບບ ກໍຖືວ່າບໍ່ຄ່ອຍດີປານໃດ. ໂດຍ ມັນກໍເລີຍເປັນພາບທີ່ເບິ່ງແລ້ວ ມັນສ້າງຄວາມເສື່ອມທາງໃຈເຮົາອີກເນາະອາຈານ ເສື່ອມທາງສິນລະທຳຫຼາຍສິ່ງຫຼາຍຢ່າງ. ຄັນເວົ້າເລື່ອງການມີໂອກາດໄດ້ເກີດມາເປັນມະນຸດ ພະພຸດທະອົງກໍກ່າວໄວ້ ກິດໂສ ມະນຸດສາ ປະຕິລາໂພ ການມີໂອກາດໄດ້ເກີດເປັນມະນຸດ ກໍຖືວ່າເປັນລາບຢ່າງ ໂດຍ. ຢ່າງໜຶ່ງ ກໍຖືວ່າເກີດຍາກເຕີບ. ໂດຍ ຊິໄດ້ເປັນມະນຸດກໍ ຊິໄດ້ເປັນມະນຸດກໍຍາກ ເກີດມາແລ້ວຊິໄດ້ພົບພຸດທະສາສະໜາກໍຍາກ. ໂດຍ ຄືຍຸກປັດຈຸບັນນີ້ ຄົນບໍ່ຄ່ອຍຢາກເອົາລູກກໍແຮງຍາກ ແຮງລຳບາກຢູ່ ແຮງລຳບາກ. ມີໜ້ອຍໜຶ່ງໄປທຳແທ້ງ ຫຼືວ່າກິນຢາອີ່ສັງສາລະພັດ ເພິ່ນບອກວ່າເກີດເປັນມະນຸດຍາກ ມັນແມ່ນອີ່ຫຼີ ພຸດທະເຈົ້າວ່າ. ມີຫົກ ບາງທີຂະໜາດ 6-7 ເດືອນແລ້ວກໍຍັງບໍ່ດຶງອອກກໍມີ. ມັນກໍຖືວ່າຍາກເຕີບ. ພຸດທະເຈົ້າເພິ່ນວ່າມັນຍາກເນາະອາຈານເນາະ ບາງທີກໍປຽບເໝືອນເຕົ່າຕາບອດທີ່ລອຍຢູ່ກາງມະຫາສະໝຸດ. ບາງທີ 100 ປີເຕົ່າຈັ່ງຊິເອົາຫົວໂຜ່ຂຶ້ນມາເທື່ອໜຶ່ງ ເພື່ອຊິຖືກບ່ວງກໍບໍ່ແມ່ນງ່າຍອີກ. ການຊິໄດ້ພົບພຸດທະເຈົ້າກໍເປັນເລື່ອງຍາກ ການຊິໄດ້ຟັງທຳຂອງພຸດທະອົງກໍເປັນເລື່ອງຍາກອີກ. ເລື່ອງຍາກອີກ. ເພາະສະນັ້ນນີ້ ຄັນວ່າເຮົາເກີດມາໃນຍຸກປັດຈຸບັນນີ້ ຄັນເຮົາໄດ້ເປັນມະນຸດເປັນຄົນແລ້ວນີ້ ພຸດທະສາສະໜາເຮົາກໍໄດ້ພົບເນາະອາຈານ. ທຳຂອງພຸດທະອົງເຮົາກໍໄດ້ຟັງຢູ່ທຸກມື້ ທີ່ຄູບາອາຈານເພິ່ນເອົາມາເວົ້າມາກ່າວສູ່ຟັງ ຖືວ່າໂຊກເດ້. ແລ້ວປະຕິບັດເຮົາກໍໄດ້ປະຕິບັດເນາະອາຈານ ມີບ່ອນມາງານປະຕິບັດໝ່ອງນັ້ນໝ່ອງນີ້ ເຮົາກໍໄດ້ໄປ ຄັນວ່າໂຊກ. ແຕ່ວ່າອອກຕົນຍາດໂຍມທັງຫຼາຍ ສັງຄົມຢູ່ໄດ້ຍ້ອນຄວາມດີ. ຢາກໃຫ້ພາກັນເບິ່ງໃຫ້ເລິກລົງໄປ. ບາງທີວ່າ ບາງທີເຮົາກໍມາເວົ້າຕີໂພຍຕີໄພ ເວົ້າຫາສາມສີ່ໄປ ໂອ້ຍ ເຮັດດີມັນບໍ່ມີດອກ ຄວາມດີຊ່ວຍບໍ່ໄດ້. ມີແຕ່ຄູ່ມື້ນີ້ມາສັງເກດເບິ່ງ ບາງເທື່ອເຮົາກໍເວົ້າຂົ່ມສີ່ຂົ່ມຫ້າໄປ. ອາຈານສັງເກດເບິ່ງແມ້ ບາງທີນີ້ພວກເຮັດດີໆບໍ່ໄດ້ດອກຄູ່ມື້ນີ້ ມີແຕ່ພວກບໍ່ເປັນຕາເລື່ອງ ທີ່ວ່າເຮັດແລ້ວໄດ້ດີ ມັນຍັງ ມັນເປັນມຸມມອງໄປໃນທາງລົບໄປ ອາຈານ. ກໍຄືຄົນທີ່ເວົ້າແນວນັ້ນເປັນຜູ້ທີ່ບໍ່ເຂົ້າໃຈທຳມະ. ໂດຍ. ຄິດວ່າທຳມະເປັນເລື່ອງວັດຖຸ ເປັນເລື່ອງສວຍງາມ ເປັນເລື່ອງລົດເລື່ອງລາງ ເລື່ອງເຄຫະສະຖານ. ທຳມະເປັນເລື່ອງສະພາວະທີ່ໃນຈິດໃຈ ໝາຍເຖິງຄຸນງາມຄວາມດີ. ອັນທີ່ມັນເປັນຄຳວ່າໄດ້ດີນັ້ນ ມັນໝາຍຄວາມວ່າໄດ້ດີຢູ່ຈິດໃຈ ທີ່ຈິດໃຈທີ່ງົດງາມ ບໍ່ແມ່ນໄດ້ເງິນ. ໂດຍ. ສິ່ງທີ່ເຂົາວ່າເຮັດດີບໍ່ໄດ້ດີນັ້ນ ມັນບໍ່ແມ່ນ ບໍ່ແມ່ນ ຄວາມເຂົ້າໃຈຜິດນະ. ບາງເທື່ອເພິ່ນກໍບອກວ່າ ອາຈານ ກໍນ້ອຍຟັງທຳມະແລ້ວບໍ່ສາມາດເອົາທຳມະໄປຊື້ລົດເກັງໄດ້ ບາງທີກໍມີ ອາຈານ ມັນກໍ ຄັນເວົ້າແນວນັ້ນກໍຖືວ່າຕົວເອງກຳລັງເປັນບ້າ. ນັ້ນແຫຼະ. ໃຜຊິເອົາທຳມະໄປຊື້ລົດເກັງ ເອົາເງິນໄປຊື້ລົດ. ບາງເທື່ອມັນ ມັນບໍ່ໄດ້. ຄັນເວົ້າຂົ່ມສີ່ຂົ່ມຫ້າໄປ ເຮົາບໍ່ມີ ເຮົາບໍ່ໃຊ້ສະຕິ ອາຈານ. ບໍ່ໃຊ້ສະຕິ ແລ້ວກໍບໍ່ໃຊ້ປັນຍາເຂົ້າໄປກຳກັບພິຈາລະນາຫາເຫດຫາຜົນ ເພິ່ນເອີ້ນວ່າບໍ່ມີທຳມະວິໄຈຍະ. ເພາະສະນັ້ນນີ້ ອອກຕົນຍາດໂຍມທັງຫຼາຍ ໃຫ້ເບິ່ງເນາະ ອາຈານເນາະ. ຄືຍາທ່ານເວດນີ້ມັກເທດເລື້ອຍໆ ໂດຍ ເລື່ອງວ່າທຳດີບໍ່ໄດ້ດີ ທຳຊົ່ວໄດ້ດີນີ້ ເຂົາມັກເວົ້ານະ. ໂດຍ. ເພິ່ນມັກຊີ້ແຈງເລື່ອງນີ້ເລື້ອຍ ໆ ເພິ່ນຊິເວົ້າຊິກ່າວຢູ່ຕະຫຼອດ. ເວົ້າເລື້ອຍໆ. ໂດຍ ເພາະສະນັ້ນທຳດີຄືໄດ້ດີເນາະ ອາຈານເນາະ. ທຳດີໄດ້ດີ ແລະຄວາມດີບໍ່ໄດ້ໄປວັດເອົາຢູ່ທີ່ເງິນທີ່ຄຳ ທີ່ຖານະຕຳແໜ່ງ ຫຼືວ່າຄວາມລ່ຳລວຍ. ໂດຍ. ຄວາມດີຢູ່ທີ່ໃຈ. ໂດຍ ຄວາມດີ ມັນຄວາມດີເປັນນາມະທຳທີ່ເຮັດໃຫ້ໃຈເຮົາມີຄວາມສຸກ ເຮັດໃຫ້ຈິດໃຈເຮົາພາກກຸ້ມຊຸ່ມເຢັນ ຖືວ່າຄວາມດີມັນມີຄຸນຄ່າມະຫາສານ ແລ້ວກໍບໍ່ສາມາດຊິປຽບໃສ່ວັດຖຸໄດ້ເນາະ ອາຈານເນາະ. ມັນປຽບບໍ່ໄດ້. ເຮົາປຽບໃສ່ວັດຖຸບໍ່ໄດ້ ເພາະວ່າສິ່ງເຫຼົ່ານີ້ນີ້ ມັນຊິເປັນອຸປະນິໄສ ຄືວ່າອອກຕົນໂຍມທັງຫຼາຍ ມັນຊິຢູ່ ມັນຊິເກັບໄວ້ຢູ່ພາຍໃຕ້ຈິດສຳນຶກຂອງເຮົາ ແລ້ວມັນກໍຊິນຳເຮົາໄປ. ຄັນຊິເວົ້າໃຫ້ໄກ ເວົ້າແບບອອກຕົນຍາດໂຍມອາດຊິວ່າບໍ່ເຊື່ອບໍ່ເຫັນ ກໍຄືມັນຊິຕິດຕາມເຮົາໄປທຸກໝ່ອງທຸກບ່ອນເນາະ ອາຈານ ທຸກພົບທຸກຊາດ ຄັນເວົ້າພາສາທົ່ວໄປທີ່ເຮົາໄດ້ຍິນ ແລ້ວມັນຊິໄປນຳເຮົາໄດ້ຕະຫຼອດ. ແລ້ວວັດຖຸນີ້ ຖາມວ່າໄປນຳເຮົາໄດ້ບໍ່? ເອົາ ເຮົາມີສ່ຽວ ສົມມຸດວ່າເຮົາມີສ່ຽວຢູ່ສາມຄົນເນາະ ອາຈານເນາະ. ສ່ຽວຜູ້ທີໜຶ່ງກະທ້າວມີ ສ່ຽວຜູ້ທີສອງກະທ້າວກຽດ ສ່ຽວຜູ້ທີສາມກະທ້າວບຸນ. ແຕ່ວ່າເຮົາກະເອົາແຕ່ສອງສ່ຽວໄດ໋ ອາຈານ ຄູ່ມື້ນີ້ ຄັນເຮົາມາສັງເກດເບິ່ງ ເຮົາຊິເອົາແຕ່ທ້າວມີກັບທ້າວກຽດເທົ່ານັ້ນ. ບາງທີສົມມຸດວ່າມື້ໜຶ່ງມື້ໃດເກີດເຮົາເປັນພະຍາດມາ ຕອນເຮົາມີຄວາມສຸກນີ້ ເຮົາບໍ່ສົນໃຈດອກ ອາຈານ. ຄັນເອົາຊອງມາປັບ ໂອ້ຍ ແຜ່ຕາຍກະດອດກະດອດຊອງ. ຄັນເວົ້າເລື່ອງບຸນໝ່ອງນັ້ນໝ່ອງນີ້ ແມ່ອອກ ຂໍແມ່ນ ພໍເອົາເງິນໄປເຮັດບຸນ ໂອ້ຍ ຍາຄູເຮັດຕາຍແຕ່ບຸນວ່າຊີ້. ບາງເທື່ອກໍມີຄຳເວົ້າ ບາງເທື່ອແມ່ອອກ ໂອ້ຍ ຄືເຈົ້າມາເຮັດບຸນແດ່ ມັນໄດ້ຫຍັງ? ບາງເທື່ອກໍມີຄຳເວົ້າຈັ່ງຊີ້. ເຮົາບໍ່ຄ່ອຍສົນໃຈສ່ຽວຜູ້ທີສາມ ອາຈານ. ເຮົາກໍສົນໃຈແຕ່ອັນທ້າວມີກັບທ້າວກຽດພຸ້ນແຫຼະ. ແຕ່ພໍເກີດເຈັບໄຂ້ໄດ້ພະຍາດມາ ເອົາປັບ ໄປໂຮງໝໍປັບ ບັດນີ້ໄປໂຮງໝໍ ໝໍໂອສົດ ໝໍໂອສົດກໍບອກ ໂອ້ຍ ບໍ່ໄຫວແລ້ວ ຕ້ອງໄປບ້ານໃກ້ເຮືອນຄຽງ ຫຼືໄປພຸ້ນລະ ຂ້າມໄປຝັ່ງນັ້ນພຸ້ນແຫຼະ. ພໍໄປຝັ່ງນັ້ນ ຝັ່ງນັ້ນກໍ ໝໍກໍບອກວ່າ ເອີ ຍອມລະ ເພາະວ່າມັນໂລກນີ້ນີ້ຄືຊິຍາກ ທຳໃຈຊະ. ໝໍຜູ້ມີນີ້ກໍບອກຄືກັນ ອາຈານ ໂອ້ຍ ເຖິງຊິມີປານໃດກໍຍອມຫັ້ນລະ ຊ່ວຍເຈົ້າບໍ່ໄດ້ຫັ້ນນະ. ສຸດທ້າຍມາກຽດທີ່ເຮົາມີລະເປັນຈັ່ງໃດບັດນີ້? ບາງເທື່ອໝໍມີບອກບໍ່ໄດ້ແລ້ວ ເຮົາຄິດເຖິງສ່ຽວຜູ້ທີສາມປັບເລີຍ ອາຈານ. ເອ ຄັນຂ້ານ້ອຍເຊົານີ້ ຂ້ານ້ອຍຊິເຮັດຈັ່ງຊັ້ນ ເຮັດຈັ່ງຊີ້ ເຮັດກອງບຸນຫຼາຍກອງໂລດ ຊິເຮັດໄປຖວາຍໝ່ອງນັ້ນໝ່ອງນີ້ ຊິໄປຟັງທຳ ຊິໄປປະຕິບັດທຳແຫຼະ ຄິດໄປລະບັດນີ້. ໂດຍ ບາງເທື່ອເຊົາມາກໍລືມເດ້ອາຈານ ລືມສັດຈະທີ່ເຈົ້າຂອງເຄີຍຕັ້ງໃຈໄວ້. ຫຼືວ່າຖ້າບໍ່ເຊົາກໍສຸດທ້າຍມາ ເພິ່ນຜູ້ກຽດນີ້ ສ່ຽວຜູ້ທີສອງກໍຊິບອກ ໂອ້ຍ ສ່ຽວເອີຍ ເຮົາກໍຊ່ວຍໂຕໄດ້ປະມານ ຂໍອະນຸຍາດນຳອອກຕົນໂຍມທັງຫຼາຍ ສ່ຽວໂຕໄດ້ອັນຕໍ່ໜ້າກອງພອນນີ້ລະ ຈົບມາແຕ່ໃສ ຈົບປະຖົມຢູ່ໃສ ມັດທະຍົມຢູ່ໃສ ອຸດົມຢູ່ໃສ ຈົບປະລິນຍາຕີຢູ່ໝ່ອງໃດ ປະລິນຍາໂທຢູ່ໃສ ເອກໄດ້ຢູ່ໃສ ກະໄດ້ສ່ຳນັ້ນ. ສຸດທ້າຍມາກະສົ່ງໄດ້ເທົ່ານັ້ນ. ແລ້ວຜູ້ທີສີ່ນີ້ຕຽມຄືກັນເດ້ອາຈານ. ຜູ້ທີສີ່ຄືຜົນການກະທຳຂອງເຮົາ ສ່ຽວຜູ້ທີສີ່ມັນກະໄລ່ຄືກັນ ເທົ່າກຳຫັ້ນລະ. ກະບອກວ່າ ເອີ ແຕ່ຄາວເປັນຄົນເຈົ້າເຄີຍເຮັດອີ່ຫຍັງແດ່ ເຈົ້າສະສົມອີ່ຫຍັງ ໃນອຸປະນິໄສຂອງເຈົ້າສະສົມໂຕນີ້ມາບໍ່ ເຄີຍເຮັດບຸນຕັກບາດຢາດນ້ຳ ເຈົ້າມີຄວາມໂລບ ຄວາມໂກດ ຄວາມຫຼົງຫຼາຍຂະໜາດໃດ. ຜູ້ທີສີ່ກະຊິໄລ່ຄືກັນ. ຜູ້ທີສີ່ນີ້ເປັນຜູ້ຕັດສິນໃຫ້ແກ່ເຮົາ. ເພາະສະນັ້ນ ອອກຕົນຍາດໂຍມທັງຫຼາຍ ຢາກໃຫ້ເຮົາຄິດ ແລະ ພິນິດພິຈາລະນາຫາເຫດຫາຜົນນຳກັນ. ເຮົາຊິເວົ້າຂົ່ມສີ່ຂົ່ມຫ້ານີ້ ເວົ້າໄປມັນກະໄດ້ຢູ່ ຖາມວ່າມັນໄດ້ຫຍັງ ມັນກະໄດ້ແນວບໍ່ມີປະໂຫຍດນັ້ນແຫຼະ. ໃຫ້ຄິດຮ່ວມກັນ ແລ້ວເຮົາຈັ່ງຊິໄດ້ອານິສົງຈາກການຟັງ ໄດ້ອານິສົງຈາກການເກີດມາເປັນຄົນ. ຄູ່ມື້ນີ້ແຮ່ງຍາກເນາະອາຈານເນາະ ແຕ່ກ່ອນສະບາຍຢູ່. ພໍ່ແມ່ຜູ້ໜຶ່ງນີ້ ຄືອາຈານເວົ້າ ພໍ່ແມ່ສະໄໝບູຮານນີ້ ແມ່ຜູ້ໜຶ່ງເອົາລູກຮອດ 20 ຄົນກໍໄດ້ເນາະອາຈານ. ໂຊກດີຢູ່ແຕ່ກ່ອນ ແຕ່ກ່ອນ ແຕ່ຄູ່ມື້ນີ້ຈັກຢາຈັກອີ່ຫຍັງແດ່ ບາງທີຈັກໄປດຶງໄປຖື່ນ ຈັກໄປຫຍັງອອກ ມັນຫຼາຍຢ່າງ. ມັນຄູ່ມື້ນີ້ແຮ່ງສ່ຽງ ການເກີດເປັນຄົນແຮ່ງລຳບາກອາຈານ ຄູ່ມື້ເນາະ. ເພາະສະນັ້ນ ມະນຸດມີຈິດໃຈຕົກຕ່ຳຫຼາຍກວ່າແຕ່ກີ້. ໂດຍ ຈິດໃຈບໍ່ຄືແຕ່ເກົ່າເນາະອາຈານ ຈິດໃຈໝູນວຽນ ປ່ຽນໄປ ເຫັນຕັ້ງແຕ່ຄວາມເພີດເພີນໃນກາມາລົມ ແຕ່ບໍ່ເຫັນຄຸນຄ່າທີ່ຈະຍອມຮັບ ໂດຍ ທີ່ຈະຮັບຜິດຊອບລູກທີ່ຈະເກີດມາ. ໂດຍ ເພີດເພີນໃນກາມາລົມຊື່ໆ. ໂດຍ ພຽງແຕ່ວ່າມ່ວນຊື່ນເພີດເພີນໃນກາມາລົມໄປຊື່ໆ ບໍ່ໄດ້ຕັ້ງໃຈ ພໍອອກມາແລ້ວກໍບອກວ່າບໍ່ຕັ້ງໃຈ. ຜູ້ຊາຍກໍບອກວ່າບໍ່ຕັ້ງໃຈ ຜູ້ຍິງກໍບອກວ່າບໍ່ຕັ້ງໃຈ ພໍຕ່າງຄົນຕ່າງວ່າບໍ່ຕັ້ງໃຈ ແລ້ວເຮັດຈັ່ງໃດກໍບໍ່ຖິ້ມ ໄປເອົາອອກ ແລ້ວໄປຖິ້ມລົງຮ່ອງນ້ຳ ຫຍັງຄືເວົ້າກັນເນາະ ວ່າ ອັນໄປເຫັນແລ້ວກໍ ໂອ້ ໜ້າເວທະນາອາຈານ. ໄປຖິ້ມລົງນ້ຳ ແຕ່ວ່າເຮັດໄດ້ຈັ່ງໃດ ໃສ່ຖົງຢາງ ແລ້ວກໍໄປຖິ້ມລົງນ້ຳ ເຫັນແລ້ວກໍໜ້າເວທະນາ. ໂອ້ຍ ຈິດໃຈຄົນເຮົາມັນເສື່ອມ ມັນຕ່ຳ. ຄັນເປັນແນວນັ້ນນະກໍ ໂດຍ ເວລາເຂົາໄປວັດ ໄປຖາມຄູບາ ຄູບາ ຂ້ານ້ອຍເຮັດບຸນແດ່ ເອົາເສື້ອເດັກນ້ອຍ ອີ່ຫຍັງເດັກນ້ອຍມາຖວາຍໄດ້ບໍ່? ຂ້ານ້ອຍຊິແກ້ຈັ່ງໃດ ຂ້ານ້ອຍຊິເຮັດຈັ່ງໃດກໍວ່າ ແລ້ວ ວ່າໄປແນວນີ້. ໂດຍ ໄປເບິ່ງ ພໍໄປເຮັດຈັ່ງຊັ້ນແລ້ວ ໄປ ແລ້ວກໍຄິດຢ້ານອາຈານ ຄິດຫາວິທີທາງ ແລ້ວກໍບາງທີໄປແກ້ໄຂບໍ່ຖືກຕ້ອງກໍມີ ແທນທີ່ຊິດຳເນີນຊີວິດການປະຕິບັດຕາມຄຳສອນຂອງພຸດທະອົງ ແລ້ວເຮົາຊິເຮັດຈັ່ງໃດ ເຮົາກໍໄປແກ້ໄຂ ບາງທີແກ້ໄຂແບບຈໍ້ໆອາຈານ ແກ້ໄຂແບບສຸກເອົາເຜົາກິນຫັ້ນນະ. ມັນກໍເລີຍບໍ່ໄດ້ຜົນເທົ່າທີ່ຄວນ ບາງທີກໍເຂົ້າໃຈຜິດ ຫຼົງໄຫຼໄປໃນທາງບໍ່ຖືກບໍ່ຕ້ອງອີກ. ເພາະສະນັ້ນນີ້ ເຮົາຊິຢຸດໂຕນີ້ໄດ້ກໍຄືຕ້ອງພະຍາຍາມທີ່ວ່າ ພະຍາຍາມຫ້າມໃຈເຈົ້າຂອງບໍ່ໃຫ້ໄປຫຼົງໄຫຼເພີດເພີນໃນກາມາລົມທີ່ບໍ່ຖືກຕ້ອງເນາະອາຈານ. ເລື່ອງແນວນີ້ບໍ່ແມ່ນເພິ່ນສອນແຕ່ພະ ສອນໝົດຄືກັນໂຍມ. ໂດຍ ພະນີ້ເພິ່ນກໍບໍ່ໃຫ້ມີກາມະສັນທະ. ໂດຍ ເພາະວ່າເລື່ອງນີ້ກາມະສັນທະ ພະຍາປາທະ ເລື່ອງເປັນນິວອນທຳທັງຫ້າ. ໂດຍ ຄັນບໍ່ຜ່ານຂັ້ນນີ້ກໍຖືວ່າບໍ່ເຂົ້າເຖິງສະມາທິ. ໂຕນີ້ຖືວ່າເປັນເຄື່ອງສະກັດ ເນາະ ເຄື່ອງສະກັດບໍ່ໃຫ້ເຮົາບັນລຸຄຸນງາມຄວາມດີ ບໍ່ໃຫ້ເຮົາເຖິງຈຸດໝາຍປາຍທາງໄດ້. ຄັນເປັນນັກຮຽນນັກສຶກສານີ້ ຄັນໄປຄາຢູ່ໃນຈຸດນີ້ ບາງທີຮຽນບໍ່ຈົບຮອດມະຫາໄລ. ໂດຍ ໄດ້ເປັນພໍ່ຄົນແມ່ຄົນຕັ້ງແຕ່ປີໜຶ່ງພີ້ແຫຼະ. ຄັນຜູ້ໃດເປັນພໍ່ຄົນແມ່ຄົນກໍຍັງໄຄແດ່ ເພາະວ່າເຂົາເຈົ້າບໍ່ເອົາລູກອອກ. ໂດຍ ແຕ່ວ່າຜູ້ທີ່ບໍ່ຮັບຜິດຊອບກໍຖືວ່າໄປເອົາອອກ ຄັນເອົາອອກແລ້ວກໍກຳມັນກໍຕິດຕາມຕົວເອງໄປ. ໂດຍ ຕິດຕາມໄປ ຊິໄປດຳເນີນຊີວິດອີ່ຫຍັງຕ່າງໆ ກໍບໍ່ຄ່ອຍເກີດຄ່ອຍເງີຍ ຄັນພວກໃດໄປເຮັດແນວນີ້. ໂດຍ ບໍ່ເກີດບໍ່ເງີຍ. ໂດຍ ເພາະວ່າສ້າງກຳໄວ້ ຂ້າລູກຕົວເອງກໍຖືວ່າ ຂ້ານ້ອຍຟັງມື້ກ່ອນແມ່ອອກນ້ອມ ເພິ່ນເປັນແພດກາຍະບຳບັດ ມາເວົ້າເລື່ອງທີ່ວ່າເລື່ອງນີ້ແຫຼະອາຈານ. ເວົ້າເລື່ອງວ່າຢາກ ນ້ອງສາວ ຫຼືວ່າພີ່ນ້ອງເພິ່ນວ່າຢາກເອົາລູກອອກ ເອົາລູກອອກແລ້ວແຕ່ງຂັນຫ້າຂັນແປດ ສົມມາຄາລະວະ ແມ່ນຫຍັງເອົາກໍໄດ້. ແມ່ອອກນ້ອມ ວ່າຊິເວົ້າງ່າຍແທ້. ຈັ່ງຊັ້ນແຫຼະ ເວົ້າງ່າຍຂະໜາດ ແມ່ອອກນ້ອມກໍເລີຍ ເອົາ ຄັນຊັ້ນ ໃຫ້ຄົນມາຂ້າເຈົ້າເບິ່ງ ໃຫ້ເຂົາແຕ່ງ ຂ້ອຍຊິແຕ່ງຂັນ 120 ໄປສົມມາຄາລະວະເຈົ້າແລ້ວ ຂ້ອຍຊິຕັດຄໍເຈົ້າຕອນນີ້ ເຈົ້າຊິຍອມບໍ່? ແລະເຈົ້າຊິຍອມບໍ່? ແລ້ວເດັກນ້ອຍທີ່ເຂົາຢູ່ໃນທ້ອງ ເຂົາກໍຊິຍອມບໍ່? ເຈົ້າໃຫ້ເຂົາມາຂະໜາດນີ້ແລ້ວ ເຈົ້າເປົ່າທຳລາຍເຂົາອອກ. ມັນເວົ້າງ່າຍ ບາງເທື່ອອາຈານ ຄົນເຮົາກໍເລີຍ ແຕ່ງຂັນ 120 ໄປສົມມາຄາລະວະ ແລ້ວຕັດຄໍເຈົ້າຕອນນີ້ ເຈົ້າຊິໃຫ້ຕັດ? ບໍ່ມີດອກອາຈານ. ແລ້ວຄົນເຮົາຄືກັນ ພໍມາຢູ່ ພໍມາຕິສົນທິເປັນລູກເປັນເຕົ້າເຮົາແລ້ວ ເຂົາກໍ ຄັນຖາມວ່າເຂົາອອກມາຢູ່ນອກ ເຂົາຊິຍອມເຈົ້າບໍ່? ເຂົາກໍແລ່ນໜີຄືກັນນັ້ນແຫຼະ. ເພາະສະນັ້ນນີ້ ເຮົາຮັກຊີວິດເນາະ ຕົວະໂຍມທັງຫຼາຍ ເຮົາມີຄວາມລະມັດລະວັງ ລະມັດລະວັງໃຫ້ຫຼາຍທີ່ສຸດ. ເຮົາຕ້ອງມີຄວາມຮັບຜິດຊອບ. ຄັນເລືອດຂອງຄວາມເປັນພໍ່ບໍ່ສູງ ເລືອດຂອງຄວາມເປັນແມ່ບໍ່ສູງນີ້ ເຮົາຕ້ອງພະຍາຍາມຮັກສາລະມັດລະວັງຕົວເອງທີ່ສຸດ. ຄັນເຮົາບໍ່ຮູ້ຈັກວິທີທາງຮັກສາ ກໍຢ່າໄປລອງດີກວ່າເນາະອາຈານເນາະ. ມັນສ່ຽງຕາມມາຫຼາຍ ມັນເປັນຜົນການກະທຳທີ່ຕາມມາບໍ່ຖືກຕ້ອງ ແລ້ວມັນກໍຊິຕ້ອຍຫໍຕາມເຮົາໄປໃນທາງທີ່ບໍ່ຖືກຕ້ອງຄືກັນ. ແຕ່ວ່າມັນມີໜ້ອຍຄົນເດ້ທີ່ຈະເຂົ້າໃຈທຳມະ ສ່ວນໃຫຍ່ ໂດຍ ມັນກໍປ່ອຍຈິດປ່ອຍໃຈໄປຕາມ ໂດຍ ກະແສອາລົມຂອງໂລກີຫັ້ນແຫຼະ. ມີໜ້ອຍຄົນທີ່ຈະໄດ້ຮັບຟັງທຳມະ ແລ້ວກໍປະຕິບັດຕາມທຳ. ບາງຄົນ ໂດຍ ກໍໄດ້ຟັງຢູ່ ເຫັນຢູ່ ເປັນຕົວຢ່າງຢູ່ ແຕ່ວ່າເມື່ອເວລາມັນເພີດເພີນໄປແລ້ວ ມັນກໍເຮັດຜິດໄປ. ບາງເທື່ອເພິ່ນວ່າ ມັນຂາດສະຕິ ອາລົມຊົ່ວວັບຊົ່ວແວບມັນເກີດຂຶ້ນ ບາງເທື່ອມັນເກີດຂຶ້ນ ມັນເປັນແນວນັ້ນກໍຍ້ອນຕົວເອງຢາກເປັນໄວລຸ້ນ. ໂດຍ ໂດຍ ຢາກທັນສະໄໝ ຢາກລອງ ຢາກທັນສະໄໝ ຢາກລອງ ຢາກໂອ້ ຢາກເກ ຖືວ່າເປັນຄວາມເຂົ້າໃຈຜິດໆເດ້ອາຈານ. ເພິ່ນວ່າເປັນ ເປັນຄ່ານິຍົມທີ່ບໍ່ຖືກຕ້ອງ ທີ່ຜິດ ເພິ່ນວ່າມັນ ການທີ່ໄດ້ສຳພັນໃນຫຼາຍຄົນ ການທີ່ໄດ້ໄປເຮັດນັ້ນນີ້ ມັນຖືວ່າເປັນໂກ້ເປັນເກ ເຂົ້າໃຈຜິດໄປ ປູກຈິດສຳນຶກບໍ່ຖືກຕ້ອງ. ຍິ່ງລາຍການໂທລະທັດບໍ່ ເປັນສື່ທີ່ມັນມີອິດທິພົນຕໍ່ເຮົາ ຍິ່ງໄປມັກເບິ່ງ. ຕົວຢ່າງເຊັ່ນ ລາຍການທີ່ຜ່ານຕາໜ້ອຍໜຶ່ງ ອາດຕະມາເຫັນ ຮໍໂມນ. ໂອ້ ໄວລຸ້ນໄທກຳລັງມາ ມາແຮງເລື່ອງນີ້ ກໍຖືວ່າບາງທີຄົນລາວເຮົາໄປເບິ່ງກໍຖືວ່າ ໂດຍ ເສັດໂລດ. ໂດຍ ເດັກນ້ອຍໄວລຸ້ນເສັດ. ຂ້ານ້ອຍກໍຈະວ່າມີສະໂລແກນປະຈຳຕະຫຼອດ ອາຈານເວົ້າຢູ່ຕະຫຼອດ ຕັ້ງແຕ່ອອກລາຍການມາ ອອກຕົນໂຍມທັງຫຼາຍ ເບິ່ງແນວບໍ່ຄວນເບິ່ງກໍເສຍຕາເນາະອາຈານ ຟັງແນວບໍ່ຄວນຟັງກໍເສຍຫູ ເຈລະຈາແນວບໍ່ຄວນເຈລະຈາກໍປາກແຕກແຫຼະຄົນເຮົາ ແຕ່ວ່າເພາະສະນັ້ນ ອັນນີ້ມັນສອນເບິດທຸກການສຳຜັດເນາະອາຈານເນາະ. ກໍຖືວ່າພະພຸດທະອົງກໍບອກໃຫ້ສັງວອນໃນສາຍຕາ. ໂດຍ ອິນຊີສັງວອນ ເພິ່ນ ອິນຊີສັງວອນ. ໂດຍ ກໍຄືທີ່ວ່າທຸກການສຳຜັດເພິ່ນເອີ້ນວ່າຜັດສະນີ້ ທີ່ເປັນທາງຫູທາງຕາ ຫຍັງກໍຢ່າ ໃຫ້ມີສະຕິເຂົ້າໄປກຳກັບເນາະອາຈານ. ຄັນຂາດຕົວນີ້ກໍຖືວ່າເສັດ. ໂດຍ ໂດຍ ຄັນຂາດສະຕິນີ້ຖືວ່າເບິດສະພາບເລີຍ. ເຮົາກໍຕົກເປັນທາດຂອງສື່ ຕົກເປັນທາດຂອງສິ່ງທີ່ມາກະທົບ. ໂດຍ ກໍຖືວ່າເຮົາກໍດຳເນີນຊີວິດຜິດພາດ. ໂດຍ ອັນນີ້ນີ້ກໍເຮັດໃຫ້ມັນມີບັນຫາທີ່ວ່າຕາມມາ ຄືວ່າ ໄປຄຳຖາມທີສອງອາຈານ. ຄຳຖາມທີສອງນີ້ ຜູ້ມີບຸນວາສະໜາມາແຕ່ກ່ອນ ເຂົາເຈົ້າສ້າງກຳແບບໃດໄວ້? ເພິ່ນຖາມ ຜູ້ມີບຸນວາສະໜາມາແຕ່ກ່ອນ ປຸບເພກະຕະປຸນຍະຕາ. ຜູ້ມີບຸນວາສະໜາ ເພິ່ນວ່າຜູ້ມີບຸນວາສະໜາມາກ່ອນ ຜູ້ມີບຸນວາສະໜານີ້ມາແຕ່ກ່ອນ ເຂົາເຈົ້າສ້າງກຳຫຍັງໄວ້? ສ້າງກຳດີຫັ້ນແຫຼະ. ໂດຍ ຈັ່ງມີບຸນເນາະ. ຄັນສ້າງກຳຊົ່ວກໍບໍ່ມີແຫຼະ. ບຸບເພຈາກະຕະປຸນຍະຕາ ກໍຖືວ່າ ໂດຍ ຄຳວ່າບຸບເພແປວ່າການກ່ອນ ກະຕະປຸນຍະຕາ ຜູ້ສະສົມບຸນໄວ້ໃນການກ່ອນ. ໂດຍ ກໍແປວ່າເຄີຍສ້າງບຸນສ້າງກຸສົນໄວ້ ໃຫ້ທານ ຮັກສາສິນ ຈະເລີນພາວະນານັ້ນແຫຼະ ກໍຈັ່ງຊິມາເປັນຜູ້ທີ່ມີຖານະ ເຂົາເອີ້ນວ່າເປັນຜູ້ທີ່ມີຄົບອົງປະກອບ ມີອາການ 32 ມີ ໂດຍ ເປັນຜູ້ສ້າງສົມບຸນຕໍ່ໄປອີກ. ແຕ່ວ່າເລື່ອງມີບຸນມາກ່ອນ ໃຜກໍມີເບິດ ເພາະວ່າເຮົາມີໂອກາດໄດ້ເກີດມາເປັນມະນຸດນີ້ ກໍຖືວ່າເຮົາໄດ້ສ້າງບຸນມາກ່ອນ. ໂດຍ ທຸກຄົນສ້າງບຸນມາກ່ອນເບິດ. ຄັນເຮົາບໍ່ໃຫ້ທານ ຮັກສາສິນ ບໍ່ຈະເລີນພາວະນາ ຫຼືວ່າບໍ່ຖືສິນບໍລິບູນ ກໍບໍ່ມີໂອກາດໄດ້ເກີດມາເປັນມະນຸດ. ທຸກຄົນມີບຸນມາກ່ອນເບິດ. ຕ່າງແຕ່ວ່າໃນປັດຈຸບັນນີ້ ເຮົາຊິເຮັດບຸນຕໍ່ໄປອີກຫຼືບໍ່? ເພາະຄົນສ່ວນໃຫຍ່ເວລາເກີດມາເປັນມະນຸດແລ້ວ ລືມຕົວເອງ. ໂດຍ ເຜີສະຕິ ຄິດວ່າ ຕອນນີ້ກໍດີ ຫຍັງກໍດີໝົດແລ້ວ ລືມເຂົ້າວັດຟັງທຳ ລືມສ້າງບຸນຕໍ່ໄປອີກ ລືມສະສົມບຸນເພີ່ມ ລືມສະສົມເພີ່ມອີກ. ສະບຽງອາຫານຊິເບິດໄປແລ້ວ ແຕ່ວ່າບໍ່ພະຍາຍາມທີ່ຈະຂົນຂວາຍຫາສະບຽງມາຕື່ມ ກໍຄືບຸນກຸສົນກໍຍາກ. ໂດຍ ເຮົາຈະເຂົ້າໃຈມີຕັ້ງແຕ່ວ່າ ເຄີຍເຮັດບຸນມາ ແຕ່ວ່າເປັນຫຍັງເຮົາບໍ່ເຮັດບຸນຕໍ່ໄປອີກໃນປັດຈຸບັນນີ້? ເຮົາຕ້ອງຖາມຕົວເອງ. ໂດຍ ການອະດີດເປັນເລື່ອງບໍ່ສຳຄັນປານໃດ ສຳຄັນຢູ່ບ່ອນວ່າຕອນປັດຈຸບັນນີ້ເຮົາຮູ້ແລ້ວວ່າເຮົາເຄີຍເຮັດມາໃນອະດີດ ເຮົາຈຶ່ງມາເປັນແບບນີ້ ແລະ ສຳຄັນວ່າໃນປັດຈຸບັນເຮົາຊິເຮັດແນວໃດອີກ ເພື່ອວ່າຮັກສາຄວາມເປັນມະນຸດ ແລະ ຮັກສາບຸນກຸສົນອັນນີ້ ແລະ ເພີ່ມພູນບຸນກຸສົນອັນນີ້ໃຫ້ຈະເລີນງອກງາມຕໍ່ໆໄປ. ອັນນີ້ເປັນເລື່ອງສຳຄັນ. ຄຳວ່າວາສະໜານີ້ໝາຍຄວາມວ່າແນວໃດ? ວາສະໜານີ້ແປວ່າຄວາມຊິນເຄີຍ ຫຼືວ່າການສ້າງເອົາ ການສ້າງເອົາ. ໂດຍ ໂດຍ ວາສະໜາ ຕົວຢ່າງເຮົາເຄີຍເຮັດບຸນໃນ ສ້າງສົມບຸນ ສ້າງຄວາມດີຕັ້ງແຕ່ອະດີດ ເອົາໃນປັດຈຸບັນນະຊາດນີ້ ຕັ້ງແຕ່ຍັງໜຸ່ມຍັງນ້ອຍ ຈົນຮອດເປັນຕອນໄວໜຸ່ມ ໂດຍ ຈົນຮອດຜູ້ເຖົ້ານະ ອັນນັ້ນແຫຼະຄືວາສະໜາທີ່ເຮົາສາມາດ ໂດຍ ສ້າງເອງໄດ້. ວາສະໜາສາມາດສ້າງໄດ້ ເຮົາຊິໄປຄອຍວາສະໜາໃຫ້ເທບມາບັນດົນ ຫຼືວ່າໃຫ້ຄົນມາຊ່ອຍເຮົານະຍາກ. ເຮົາຕ້ອງຊ່ອຍຕົວເອງ ເຮົາຕ້ອງເພິ່ງຕົນເອງ ເຮົາຕ້ອງສ້າງເອົາເອງວາສະໜາ. ໂດຍ ວາສະໜາກໍຄືຄວາມຊິນເຄີຍ ວາສະໜາຄືຄວາມຊິນເຄີຍ. ກໍສະຫຼຸບງ່າຍໆເນາະອາຈານເນາະ ວ່າຄຳວ່າປຸບເພກະຕະປຸນຍະຕານີ້ ຄືມີບຸນມາກ່ອນນີ້ ອອກຕົນຍາດໂຍມທັງຫຼາຍ ບາງເທື່ອເຮົາບໍ່ເວົ້າໄກກໍໄດ້ ຄືອາຈານເວົ້າມາເມື່ອກີ້ນີ້ ຄືວ່າວາສະໜາຄືຄວາມຊິນເຄີຍ ວາສະໜາແປວ່າເຮົາສ້າງເອົາເອງ ສ້າງເອົາເອງ ເຮັດເອງ ກະທຳເອງ ແລ້ວມັນເປັນຜົນ. ອາຈານຍົກຕົວຢ່າງໃຫ້ເຫັນງ່າຍໆເນາະ ຄືອາຈານ ຫຼື ຄູບາອາຈານ ຫຼືວ່າຂ້ານ້ອຍເອງນີ້ ເຄີຍເຂົ້າວັດເຂົ້າວາກັບພໍ່ເຖົ້າແມ່ເຖົ້າ ຕັ້ງແຕ່ຄາວຍັງນ້ອຍ. ພໍໃຫຍ່ຂຶ້ນມາປັບ ເຖິງພໍ່ເຖົ້າແມ່ເຖົ້າເຮົາຊິເສຍໄປຈັກປະມານ 4-5 ປີ ຫຼືວ່າ 7-8 ປີ 9 ປີ ແຕ່ວ່າດ້ວຍອານິສົງທີ່ເຄີຍສະສົມຕົວນັ້ນມາ ເຄີຍສ້າງມາໃຫ້ເປັນວາສະໜາມາກ່ອນ ແລ້ວພໍເຖິງເວລາແລ້ວ ກຳ ຫຼືວ່າຜົນການກະທຳທີ່ຖືກຕ້ອງ ມັນຊິສະໜັບສະໜູນໄປທາງຖືກຕ້ອງອາຈານ ຄືໃຫ້ໄດ້ເຂົ້າມາບວດ ໃຫ້ໄດ້ມາສຶກສາພະທຳຄຳສັ່ງສອນ ໄດ້ມາຮຽນຮູ້ ນີ້ເພິ່ນເອີ້ນວ່າ ຄືອາຈານເວົ້າເມື່ອກີ້ ວາສະໜາຄືຄວາມເຄີຍຊິນ ຄືເຮົາສ້າງມາເອງ. ບາງ ບໍ່ແມ່ນຊິຄືເພງເຂົາເຈົ້າ ເພງເຂົາເຈົ້າວ່າ ສຸດແທ້ແຕ່ວາສະໜາ ຊີວິດເກີດມາບໍ່ແນ່ນອນ ບໍ່ແມ່ນ ວາສະໜາຄືການສ້າງເອົາ ສ້າງເອົາເອງ ເຮົາສາມາດກຳນົດຊະຕາຊີວິດເຮົາເອງ ເຮົາກຳນົດຊະຕາຊີວິດເຮົາເອງໄດ້ ແລ້ວເຮົາສ້າງວາສະໜາຖືກຕ້ອງແລ້ວນີ້ ຈັ່ງໃດມັນກໍແນ່ນອນອາຈານ ຜົນບຸນມັນຍ່ອມສະໜັບສະໜູນເຮົາໄປໃນທາງທີ່ຖືກຕ້ອງແນ່ນອນ ອອກຕົນໂຍມທັງຫຼາຍ. ອັນນີ້ນີ້ໃຫ້ ໂດຍສະເພາະມີບຸນວາສະໜາມາກ່ອນ ຄືການເຮົາສ້າງເຫດທີ່ຖືກຕ້ອງນັ້ນເອງ. ຄ ຄັນເຮົາສ້າງເຫດບໍ່ຖືກຕ້ອງແລ້ວ ຜົນທີ່ວ່າຕາມມາໃນປັດຈຸບັນ ມັນກໍຊິເປັນຜົນໄປໃນທາງລົບໄປ. ຄືຍົກຕົວຢ່າງເຫັນງ່າຍໆວ່າ ເອົາ ສົມມຸດວ່າເປັນຫຍັງ ຄັນຢ່າງໃນພະໄຕປິດົກເພິ່ນຕັດໄວ້ເນາະອາຈານເນາະ ເປັນຫຍັງຄົນຄົນນີ້ຈັ່ງມີຜິວພັນຈົບງາມດີງາມ ກໍຄືແຕ່ກ່ອນລາວບໍ່ບຽດບຽນສັດບໍອາຈານ ລາວບໍ່ໄດ້ບຽດບຽນສັດ. ເອົາ ເປັນຫຍັງຄົນຄົນນີ້ຈຶ່ງມີຊັບສົມບັດເຂົ້າຂອງເງິນທອງ ຍ້ອນວ່າລາວເປັນຄົນໃຈກວ້າງ ມີຈາຄະບໍລິຈາກທານ. ອັນນີ້ນີ້ມັນເປັນຜົນຈັ່ງຊີ້ອອກ ຕົວໂຍມທັງຫຼາຍ ໃນພະໄຕປິດົກມາອ່ານເບິ່ງ ຄູບາອາຈານເພິ່ນກໍເວົ້າສູ່ຟັງຢູ່ຕະຫຼອດຢູ່. ອັນນີ້ຄືການສະສົມບຸນວາສະໜາ ໃຫ້ເຂົ້າໃຈເດີ ອອກຕົນໂຍມທັງຫຼາຍ ວາສະໜາຄືການສ້າງເອົາເອງເນາະອາຈານເນາະ ຄືຄວາມເຄີຍຊິນທີ່ເຮົາເຮັດມາໃນປັດຈຸບັນ ແລ້ວກະຕັ້ງແຕ່ອະດີດ ແລ້ວມັນກະຊິຕໍ່ເນື່ອງໄປ. ຖ້າປັດຈຸບັນເຮົາສະສົມວາສະໜາຖືກຕ້ອງ ອະນາຄົດມັນກະດີເນາະອາຈານເນາະ ມັນກະສະສົມຕໍ່ໄປ. ຄັນເຫດດີກະຜົນກໍຕ້ອງດີ. ໂດຍ. ເຫດກໍຄືເປັນສິ່ງທີ່ເຮົາຈະຕ້ອງສ້າງເຫດ. ໂດຍ. ຄັນສ້າງເຫດບໍ່ດີ ກໍຖືວ່າຜົນທີ່ຕາມມາເປັນຜົນທີ່ບໍ່ດີ. ຜົນຕາມມາມັນກໍຖືວ່າບໍ່ມີຜົນດີ ມັນກໍຊິເປັນພິດເນາະອາຈານເນາະ. ກໍແບບດຽວກັບທີ່ວ່າເຮົາຍົກຕົວຢ່າງເຫັນງ່າຍໆ ບັດນີ້ເຮົາກຳລັງເລົາລູກໜ້າຊະ ອອກຕົນໂຍມທັງຫຼາຍ ແຕ່ວ່າເລົາລູກໜ້າ ລູກໜ້ານັ້ນບໍ່ແມ່ນທຳມະດາ ແຕ່ວ່າສະສົມພິດ ເອົາພິດໃສ່ທາງປາຍມັນ. ບາງເທື່ອເຮົາຊິໄປບຽດບຽນສັດ ປະເອີນບາງທີໄປຫຼົງຫາງໜ້າໄວ້ ລູກໜ້າມັນດັນມາໃສ່ເຈົ້າຂອງ ເຈີພິດນັ້ນກໍມີບາງເທື່ອ. ອັນນີ້ນີ້ເຮົາຕ້ອງມີຄວາມລະມັດລະວັງ ຖ້າສະສົມມາຖືກຕ້ອງ ທຸກຄົນມີ ພຸດທະອົງເພິ່ນຊິບອກຕະຫຼອດ ຄູບາອາຈານເພິ່ນເວົ້າເພິ່ນກ່າວຕະຫຼອດ ທຸກຄົນມີໂພທິໃນຕົວເອງເນາະອາຈານເນາະ. ຄຳວ່າໂພທິນີ້ໝາຍເຖິງທີ່ວ່າທຸກຄົນເປັນໂພທິສັດ ຄືມີສັກກະຍະພາບທີ່ຈະພັດທະນາຕົວເອງໄປເຖິງຈຸດໝາຍປາຍທາງທີ່ຖືກຕ້ອງໄດ້ ແລ້ວໄປສູ່ຄວາມເປັນ ຄືເຮົາພັດທະນາຕົວເອງຈາກປັນຍາຊົນ ຈາກປຸຖຸຊົນພັດທະນາໄປເປັນປັນຍາຊົນ ຈາກປັນຍາຊົນພັດທະນາໄປເປັນກັນລະຍານະຊົນ ຈາກກັນລະຍານະຊົນພັດທະນາໄປເປັນອະລິຍະຊົນ. ປຸຖຸຊົນນີ້ຄືຜູ້ບໍ່ຮູ້ຫຍັງອາຈານເນາະ. ຜູ້ຍັງເປັນຄົນທຳມະດາທົ່ວໄປ. ໂດຍ ຄົນທຳມະດາທົ່ວໄປ. ຄັນພ້າກໍເປັນພ້າບໍ່ມີຄົມ ພ້າບໍ່ມີຄົມ ຟັນຫຍັງກໍບໍ່ເຂົ້າ ເພິ່ນເອີ້ນປຸຖຸຊົນ ຄືບໍ່ເຂົ້າໃຈ ບໍ່ຮູ້ແຈ້ງ. ປັນຍາຊົນຄືຜູ້ເຂົ້າໃຈ ເລີ່ມເຂົ້າໃຈສິ່ງສະພາບແວດລ້ອມທີ່ອ້ອມຂ້າງ ແລະ ຮູ້ຈັກຜິດຮູ້ຈັກຖືກ. ກັນລະຍານະຊົນຄືຫຍັງ? ເປັນຄົນທີ່ມີຄວາມປາດຖະໜາດີຕໍ່ກັນເນາະອາຈານເນາະ ບໍ່ບຽດບຽນກັນ ເພິ່ງພາອາໄສຊຶ່ງກັນແລະກັນ ໄດ້ມີຄວາມສາມັກຄີ. ອະລິຍະຊົນຄືຫຍັງ? ອະລິຍະຊົນຄືກຸ່ມຄົນອັນປະເສີດ ກຸ່ມຄົນອັນປະເສີດຄືເຂົ້າໃຈແລ້ວ ຄັນທີ່ວ່າເປັນອະລິຍະສົງຄືຂັ້ນໂສດາບັນຂຶ້ນໄປເນາະອາຈານເນາະ. ຄັນພະອະລິຍະ ອັນນີ້ນີ້ໃຫ້ອອກຕົນຍາດໂຍມທັງຫຼາຍເຂົ້າໃຈ. ຄຳຕອບຕົວທີໜຶ່ງກໍຄືຊິໄດ້ລະອຽດໄປແລ້ວ. ຕົວທີສອງ ຄຳຕອບທີສາມອາຈານ ໃນທາງ ຢາກໄດ້ຄຳຕອບໃນຂໍ້ທີສາມ ໃນທາງພຸດທະສາສະໜານີ້ ຄວາມຮັກທີ່ແທ້ຈິງນັ້ນເປັນແນວໃດ? ເພິ່ນຖາມຄວາມຮັກທີ່ແທ້ຈິງເປັນຈັ່ງໃດ? ພຸດທະເຈົ້າເພິ່ນບອກເພິ່ນກ່າວໄວ້. ຄວາມຮັກ ອາຈານໃຫ້ນິຍາມ. ຄວາມຮັກທີ່ແທ້ຈິງກໍບໍ່ນອກເໜືອຈາກຮັກຕົວເອງ. ວ່າຄົນສ່ວນໃຫຍ່ນີ້ຄິດວ່າຕົວເອງໄປຮັກຜູ້ນັ້ນຜູ້ນີ້ ທີ່ແທ້ນັ້ນແມ່ນຮັກຕົວເອງຫຼາຍກວ່າ. ໂດຍ. ຄືການທີ່ຈະໄດ້ຄວາມຮັກຈາກຄົນອື່ນນັ້ນ ກໍເພື່ອທີ່ຈະມາບຳລຸງບຳເລີຄວາມຮັກຕົວເອງ. ອໍ. ໝາຍຄວາມວ່າໄປເຮັດດີກັບຜູ້ໃດຜູ້ໜຶ່ງນັ້ນ ກໍໝາຍຄວາມວ່າເພື່ອທີ່ຈະເຮັດໃຫ້ເຂົາເຈົ້າຫັ້ນມາຮັກຕົວເອງ. ກັບໄປກັບມາມັນຢູ່ທີ່ຕົວເອງ. ໂດຍ. ມີພຸດທະພົດບອກວ່າ ນັດຖິອັດຕາສະມັງເປມັງ ຮັກອື່ນສະເໝີດ້ວຍຮັກຕົນບໍ່ມີ. ຖ້າວ່າມີພໍ່ອອກຜູ້ໜຶ່ງໄປຮັກແມ່ອອກຈັ່ງຊີ້ເນາະ ໄປພະຍາຍາມທະນຸຖະໜອມເອົາອົກເອົາໃຈ ກໍເພື່ອທີ່ຈະໃຫ້ແມ່ອອກຜູ້ນັ້ນມາຮັກເຮົາ ມາຮັກພໍ່ອອກນະ. ໂດຍ. ສຸດທ້າຍສະຫຼຸບລົງແລ້ວກໍເປັນວ່າຕົວເອງ. ຄັນແມ່ອອກບໍ່ຮັກກັບຄືນມາຊິເປັນຈັ່ງໃດອາຈານ? ກະເສຍໃຈ ຜິດຫວັງອົກຫັກ. ຜິດຫວັງອົກຫັກ ບາງທີຜິດຫວັງອົກຫັກຢ່າງດຽວບໍ່ພໍ ແລ້ວກະບາງທີອາດໄປທຳຮ້າຍທີ່ວ່າແມ່ອອກກໍໄດ້ເນາະອາຈານເນາະ. ແຕ່ຖ້າຈະເປັນຄວາມຮັກທີ່ປະເສີດທີ່ວ່າງົດງາມນັ້ນ ກໍຄືຄວາມຮັກທີ່ປະກອບດ້ວຍເມດຕາ ເປັນຄວາມຮັກທີ່ເໜືອການເວລາ ເປັນຄວາມຮັກທີ່ບໍ່ຫວັງສິ່ງຕອບແທນ. ຖ້າບຸກຄົນໃດ ໜຸ່ມສາວໃດກໍດີ ຫຼືວ່າຄູ່ສາມີພັນລະຍາ ຫາກວ່າມີຄວາມຮັກແຫ່ງຄວາມເມດຕານີ້ ຈະເປັນຜູ້ທີ່ໃຫ້ອະໄພເຊິ່ງກັນແລະກັນ ແລະກໍບໍ່ຫວັງທີ່ຈະໄດ້ຄອບຄອງເຂົາ ບໍ່ຫວັງທີ່ຈະໄດ້ຄອບຄອງຢ່າງດຽວ ຫຼືວ່າຕອບສະໜອງກາມອາລົມຂອງຕົວເອງ. ໂດຍ. ກໍຄືຈະເຫັນເຂົາເຈົ້າເປັນຜູ້ທີ່ໜ້າສົງສານ ໜ້າເອັນດູ ໜ້າຊ່ວຍເຫຼືອ. ໂດຍ. ຄັນຢາກຢູ່ໃກ້ກໍຢາກຢູ່ໃກ້ ເພື່ອທີ່ຈະແບ່ງເບົາຄວາມສຸກຄວາມທຸກ. ໂດຍ. ຖ້າຫາກວ່າເຂົາເຈົ້າໄປມີໃໝ່ ເຮົາກໍໃຫ້ອະໄພ. ນີ້ຄືຄວາມເມດຕາ. ໂດຍ. ແຕ່ວ່າຄົນສ່ວນໃຫຍ່ນີ້ ຄັນເຂົາມີໃໝ່ ບາງທີກໍໄປຫັກຫຼັງ ໄປຫາໃສ່ຮ້າຍປ້າຍສີ ຫຼືວ່າແກ້ແຄ້ນ ຄຽດແຄ້ນ ຄຽດຂົມ. ເຫັນຄົນຕີກັນ ຫຼືກະທຶກນຶກນອງຍາດຊິງຄູ່ຮັກກັນນີ້ ກໍຍ້ອນບໍ່ມີຄວາມເມດຕາ. ສາມເສົາ ສີ່ເສົາ ຫົກເສົາ ເຈັດເສົາ ແປດເສົາ ຫຼາຍຢ່າງ ວ່າໄປເນາະອາຈານເນາະ. ກໍເນາະວ່າໃນປັດຈຸບັນນີ້ອາຈານ ເຮົາມາເບິ່ງສະພາບນີ້ ໂດຍສະເພາະໄວລຸ້ນໜຸ່ມສາວ ແຕ່ຜູ້ເຖົ້າກໍເປັນຄືກັນຄູ່ມື້ນີ້ ເຖົ້າແລ້ວບາງທີ 50 60 70 ແລ້ວກໍຍັງໄປມັກສາວນ້ອຍ ບາງທີກໍ ອັນນັ້ນເຂົາເອີ້ນວ່າຮັກດ້ວຍລາຄະຕັນຫາ ຮັກດ້ວຍລາຄະຕັນຫາ ຫຼືວ່າຈັກແມ່ອອກເປັນບໍ່ ຫຼືວ່າພໍ່ອອກເປັນກໍບໍ່ວ່າດອກ ແຕ່ວ່າໂດຍສະເພາະໃນທີ່ນີ້ນີ້ ໄວລຸ້ນໜຸ່ມສາວເຮົາໃນປັດຈຸບັນນີ້ອາຈານ ບໍ່ຄືເກົ່າ ປ່ຽນແປງໄປຫຼາຍ ເພາະວ່າຄັນເຮົາວ່າຢາກໃຫ້ເບິ່ງນິຍາມຄວາມຮັກນີ້ໃນຫຼາຍມິຕິເອົາ ເພາະວ່າເຮົາເບິ່ງໃນມິຕິດຽວວ່າ ຄັນສົມມຸດວ່າຂ້ອຍຮັກເຈົ້າ ແຕ່ເຈົ້າບໍ່ຮັກຂ້ອຍ ຕອບຄືນມານີ້ມັນຕ້ອງມີບັນຫາ. ເຮົາໄປເບິ່ງແຕ່ໃນມຸມດຽວ ຂ້ອຍບໍ່ໄດ້ເຈົ້າ ແລ້ວຄົນອື່ນກໍຢ່າໄປຫວັງ. ຄັນວ່າຊິເວົ້າຢູ່ຕະຫຼອດປະຈຳ ອາຈານວ່າ ຄືໄດ້ຍິນຄູບາອາຈານເພິ່ນຊິເວົ້າ ໂດຍສະເພາະໃນສັງຄົມປັດຈຸບັນນີ້ ສະໄໝພໍ່ສະໄໝແມ່ເຮົານີ້ ເວົ້າເລື່ອງຄວາມຮັກຂະໜາດຊູນມືຊິຍັງໄໝອາຈານ ສະໄໝພໍ່ແມ່ເດ້ ຊູນມືໄໝ ແຕ່ກໍບໍ່ມີໂອກາດໄດ້ເຫັນຂາອ່ອນກັນງ່າຍໆ ບໍ່ມີໂອກາດ ໄດ້ເຫັນດອກ. ແລ້ວມື້ນີ້ນີ້ນະ ສະໄໝສູ່ມື້ນີ້ນີ້ ຂະໜາດວ່າບໍ່ຢາກເບິ່ງກໍຍັງເຫັນ. ໂດຍ ບໍ່ຢາກເບິ່ງກໍເຫັນ ອາຈານ ເຊີອົກ ເຊີອົກ ເຊີອ່າງ ໂອ້ຍ ສາລະພັດ ມີຄົບທຸກຢ່າງ. ແລ້ວສະໄໝແຕ່ກີ້ບໍ່ມີດອກນະ. ໂດຍ ເວລາເຂົາເຈົ້າໄປລົມກັນນີ້ ຊິໄປຢູ່ໜຶ່ງຕໍ່ໜຶ່ງນີ້ບໍ່ໄດ້ ບໍ່ໄດ້ ຕ້ອງຢູ່ໃຫ້ພໍ່ແມ່ເຫັນ ຕໍ່ໜ້າພໍ່ແມ່ ຊິໄປຢູ່ລັບໆລີ້ໆບໍ່ໄດ້. ຄູ່ມື້ນີ້ບາງທີຂ້ານ້ອຍກໍເວົ້າອອກຕົນຍາດໂຍມເຮົາ ໂດຍສະເພາະຜູ້ຍິງກະ ການແຕ່ງໂຕນີ້ ບາງເທື່ອເຮົາໄປຕິແຕ່ຜູ້ຊາຍຢ່າງດຽວ ເພາະວ່າການແຕ່ງໂຕຂອງເຮົາມັນກໍຊວນໃຫ້ເຂົາເຈົ້າຄິດ ຊວນໃຫ້ເຂົາເຈົ້າຄິດ ຊວນໃຫ້ຫຼໍ່ແຫຼມ ຊວນໃຫ້ມັນຫຼໍ່ແຫຼມ. ແລ້ວຜູ້ຊາຍຄືກັນ ຜູ້ຊາຍນີ້ຈັ່ງໃດກໍຜູ້ຊາຍຂອງເຮົາ ກໍເຮົາກໍຕ້ອງພະຍາຍາມທີ່ວ່າຢັບຢັ້ງສະຕິອາລົມຄວາມເປັນຜູ້ຊາຍແດ່. ບາງທີເຂົາເຈົ້າກໍວ່າເຂົາເຈົ້າຊິນເຄີຍຈັ່ງຊັ້ນ ໂອ້ຍ ມັນຊິເຮັດຈັ່ງໃດ ອາຈານເຄີຍນຸ່ງມາແຕ່ນ້ອຍຈົນໃຫຍ່ ມັນເປັນຈັ່ງຊີ້ແລ້ວ ນຸ່ງແບບນີ້ແຕ່ຄາວຍັງນ້ອຍ ບໍ່ແມ່ນນຸ່ງສິ້ນຄືອີ່ພໍ່ອີ່ແມ່ແຕ່ກ່ອນ ບາງເທື່ອມັນຍັງອັນນັ້ນ ຄັນຜູ້ຍິງກໍດີ ກໍເລີຍທີ່ວ່າມັນກໍເຮັດໃຫ້ເຮົາຕ່າງຄົນຕ່າງຂົ່ມຂືນກັນໂດຍບໍ່ຮູ້ສຶກໂຕ ອາຈານ. ຂ້ານ້ອຍຊີ້ເດ້ ຂ້ານ້ອຍວ່າມັນເປັນການທີ່ວ່າຜູ້ຍິງບາງເທື່ອເຮົາຄິດວ່າເຮົາແຕ່ງໂຕຈັ່ງຊີ້ ເຮົາຄິດວ່າມັນເປັນການເທ່ ການເກ ສິລະປະ ການ ສິລະປະ ການທີ່ວ່າທັນສະໄໝ ແຕ່ວ່າບາງທີມັນກໍເປັນການທີ່ເຮັດໃຫ້ຜູ້ຊາຍ ດຶງດູດຄວາມສົນໃຈໄປໃຫ້ຜູ້ຊາຍທີ່ເຂົາເຈົ້າຊິຕາມໄປເຮັດແນວ ເພາະວ່າ ທີ່ບໍ່ຕ້ອງ ມັນເປັນສິ່ງຫຼໍ່ສາຍຕາຢູ່ແລ້ວ. ພຸດທະອົງກໍບອກຢູ່ແລ້ວວ່າ ທີ່ມາຂອງກາມອາລົມ ຫຼືວ່າຮູບ ສຽງ ກິ່ນ ລົດ ທັງຫຼາຍທັງປວງ ມັນເກີດຈາກສຳຜັດທັງຫົກນີ້. ໂດຍ ຄັນຫາກວ່າໄປສ້າງຮູບທີ່ວ່າມັນເປັນສິ່ງຫຼໍ່ ຮູບທາງລົບ ຮູບທາງລົບ ເພິ່ນອາດຈະຄິດວ່າເປັນຮູບທາງບວກ ມັນງົດງາມ. ໂດຍ ສຳລັບໂລກນະມັນງົດງາມ. ຮ້າຍແຮງໄປກວ່າຫັ້ນ ໄປວັດໄປວາກໍຍັງບໍ່ປ່ຽນສະພາບໄດ້ອາຈານ. ແລ້ວເວົ້າຄວາມຈິງອອກຕົນຍາດໂຍມທັງຫຼາຍ ພະສົງສາມະເນນກໍບໍ່ແມ່ນຟ້າດິນຈີຊີມັງເດ້ອາຈານ ເປັນບາງທີກໍປຸຖຸຊົນຄົນທຳມະດາເຂົ້າໄປບວດເນາະ ບໍ່ແມ່ນວ່າຜ່ານຂັ້ນອະລິຍະສົງ ຫຼືວ່າຂັ້ນຄູບາອາຈານອະລະຫັນໄປແລ້ວເນາະ. ເຫັນກັບບາງທີພະໜຸ່ມເນນນ້ອຍນີ້ ມັນກໍຊິກິດຊິແຊວກໍທຳມະດາເດ້ອາຈານ ກໍເນາະວ່າ ຊິໄປຕິພະກໍບໍ່ໄດ້ເນາະ ຕິພະກໍບໍ່ໄດ້ອີກ. ບາງເທື່ອອອກຕົນຍາດໂຍມທັງຫຼາຍນີ້ ໃຫ້ຄິດຮ່ວມກັນ ຕິພະຕິເນນກໍບໍ່ໄດ້ ເພາະວ່າພະເນນກັບປຸຖຸຊົນຄົນທຳມະດາກຳລັງພັດທະນາຕົວເອງເດ້ອາຈານ. ບາງທີພໍໄປເຕີ ພໍໄປພົບຕົວນີ້ສະກັດຈຸດນີ້ກໍຢູ່ກັນ ບາງເທື່ອມັນກໍມີບັນຫາທີ່ວ່າຕາມມາຢ່າງຂ່າວໆໃນປັດຈຸບັນນີ້. ບາງເທື່ອເຮົາກໍໄປກຸມຕິແຕ່ພະວ່າພະບໍ່ສຳລວມ ພະບໍ່ປະຕິບັດ ບໍ່ມີຄວາມລະມັດລະວັງພໍ ເຮົາກໍໄປກຸມຕິເຮົາແດ່ວ່າເຮົາບໍ່ມີຄວາມສຳລວມລະມັດລະວັງພໍ ເວລາເຮົາໄປວັດໄປວາ. ອັນນີ້ນີ້ກໍເນາະວ່າມັນເປັນພາບແລ້ວຈັ່ງໜຶ່ງ ບາງເທື່ອ ໂອ້ ກໍມັນແຕ່ງໂຕຈັ່ງຊີ້ ບໍ່ໄດ້ຕັ້ງໃຈ ກໍມາເບິ່ງເອງ ບາງເທື່ອກໍເວົ້າໄປ ຄົມສີ່ຄົມຫ້າ ຄືເນາະເວົ້າແລ້ວອາຈານ. ນີ້ຢາກໃຫ້ເຮົາເບິ່ງສະໄໝພໍ່ສະໄໝແມ່ເຮົາເນາະ ອາຈານເຮັດຫຍັງ ເພິ່ນຢູ່ໃນສາຍຫູສາຍຕາຂອງຄວາມເປັນຜູ້ໃຫຍ່ ມີຫຍັງຖາມພໍ່ຖາມແມ່ ຢູ່ໃນສາຍຫູສາຍຕາ. ແລ້ວກໍເລື່ອງຂອງໄປລ່ວງເກີນປະເວນີນີ້ກໍບໍ່ຄ່ອຍມີ ບໍ່ມີ ບໍ່ມີ. ຄືສະໄໝແຕ່ກີ້ ແຕ່ຄາວຂ້ານ້ອຍຍັງນ້ອຍ ບໍ່ຕ້ອງຢູ່ໄກ ໂດຍ ບໍ່ຕ້ອງໄກ ແຕ່ຄາວຂ້ານ້ອຍຍັງນ້ອຍນີ້ ຄັນຜູ້ໃດ ຜູ້ຍິງຜູ້ຊາຍຄົນໃດໄປມີຫຍັງກັນ ໂດຍ ເຂົາບອກວ່າ ຕົວຢ່າງເຊັ່ນ ເຂົາວ່າມີລູກມານທາງບໍ ຈັ່ງຊີ້ ໂດຍ ມານທາງ ເພິ່ນເອີ້ນ ມານທາງ ມານຫຼົງ ມານທາງ ມານຫຼົງ ຟ້າຝົນຊົນລະທາກໍບໍ່ຕົກເປັນປົກກະຕິ ຕົກຜິດລະດູການ ຕົກຜິດລະດູການ. ຜູ້ເຖົ້າຜູ້ແກ່ຈະຮູ້ໄດ໋ ໂດຍ ຜູ້ເຖົ້າ ຄັນຫາກວ່າໃນບ້ານນັ້ນນະ ຝົນບໍ່ຕົກ ອີ່ຫຍັງຜິດລະດູການ ເຂົາຈະຮູ້ໂລດວ່າມີຄົນກຳລັງຜິດປະເວນີ ໂອ້ ມັນ ຈະສືບເຫັນໂລດ ມັນມີຜົນນະຈະ ມັນມີຜົນ ໃນດິນຟ້ານີ້ມີການ ດິນຟ້າອາກາດປ່ຽນແປງ ມັນສຳພັນກັນ ທາດມັນສຳພັນກັນ ກໍເລີຍວ່າບາງທີເຮົາເບິ່ງ ແຕ່ວ່າສະໄໝຄູ່ມື້ນີ້ ເຫັນບໍ່ ໂລກເກີດແຜ່ນດິນໄຫວ ພູໄຟລະເບີດ ສຸນາມິ ອີ່ຫຍັງທຸກຢ່າງ ຢ່າງອາຈານ ເພາະວ່າມັນມີເລື່ອງຄວາມປ່ຽນແປງຂອງມະນຸດເອງ ມະນຸດເປັນຜູ້ປ່ຽນແປງ ແລ້ວມະນຸດເປັນຜູ້ທຳລາຍເອງ ແລ້ວເຮັດໃຫ້ສະພາບ ເຮົາກໍມາຕິບາງທີ ໂອ້ຍ ຝົນຫ່ານີ້ ບາງທີຕົກບໍ່ຖືກຕ້ອງຕາມລະດູການ ຄືຢາກຕົກ ຢາກຕົກ ຍາມໃດກໍຕົກ ເຮົາກໍມົວຕິຟ້າຕິດິນອາຈານ ແຕ່ເຮົາບໍ່ມາຕິການກະທຳ ບໍ່ຕິຕົວເອງ ໂດຍ ກໍເນາະ ເພິ່ນຈຶ່ງວ່າ ມາປຽບທຽບໃຫ້ເຫັນອອກຕົນໂຍມທັງຫຼາຍ ໃນແຕ່ກ່ອນເປັນຈັ່ງຊັ້ນ ແລ້ວຄູ່ມື້ນີ້ເປັນຈັ່ງໃດອາຈານ? ຮັກກັນນີ້ ເວົ້າອະນຸຍາດນຳອອກຕົນໂຍມທັງຫຼາຍ ແກ້ຜ້າແລ່ນໃສ່ກັນໂລດ ຊັງກັນ ຈົກປືນອອກມາໄລ່ຍິງກັນ ຖືສະປາຕາມາໄລ່ຟັນກັນ ຫຼືວ່ານັດໄປຕີກັນຢູ່ໝ່ອງນັ້ນໝ່ອງນີ້ ນັດໄປເອົາກັນ ບາງເຮົາຊິເຫັນຂ່າວ ເຫັນຂ່າວລຸມກັນເປັນໝູ່ເປັນຫຍັງ ຂ່າວອອກມາກະຕຳຫຼວດກະຊິສັນນິຖານ ໜຶ່ງມາຍາດແຟນກັນ ອັນທີສອງມາຜິດໃຈເລື່ອງອື່ນບໍ່ ຫຼືວ່າຜິດເລື່ອງສະຖາບັນ ມັນຍັງກະຊິມີສັນນິຖານອອກມາຈັ່ງຊີ້ນະ ມັນມີກ່ຽວຂ້ອງຈັ່ງຊີ້ອອກຕົນໂຍມທັງຫຼາຍ. ເພາະສະນັ້ນນີ້ ໃຫ້ເຮົາເບິ່ງຫຼາຍມິຕິ ໂດຍສະເພາະໄວລຸ້ນໜຸ່ມສາວເຮົາກຳລັງມີຄວາມມັກໃນປັດຈຸບັນນີ້ ຕາມທັດສະນະແລ້ວນີ້ ສະຫຼຸບເອົາເປັນພາສາງ່າຍໆ ອາຈານ ສະຫຼຸບເປັນພາສາງ່າຍໆ ເອົາຈັກສີ່ມິຕິຄວາມມັກເພິ່ນນະ. ຮັກທີໜຶ່ງ ຮັກຕົວກົວຕາຍ. ຮັກຕົວກົວຕາຍນີ້ມັນກະຄືຄວາມມັກທີ່ວ່າອີງສັນຊາດຕະຍານທີ່ວ່າມີຊີວິດຢູ່ ມີຊີວິດທີ່ເປັນຄວາມມັກເຊັ່ນນີ້ ຢູ່ໃນທີ່ວ່າມີຢູ່ໃນທຸກປະເພດອາຈານ ທີ່ເປັນຄົນເປັນສັດ ສັດກະມີ ຄົນເຮົາກະມີ ຮັກຕົວກົວຕາຍ. ເວລາເວົ້າເລື່ອງຊິຂ້ານີ້ ສັດມັນກະຮູ້ໄດ້ຈ້ະ ມັນແລ່ນເກີນ ສົມມຸດຊິເອົາຍົກຕົວຢ່າງ ເຮົາຊິໄປຈັບໝູໄປຂ້າເນາະ ໝູມັນຮູ້ແລ້ວມັນກະແລ່ນ ທີ່ວ່າຈັບຫົວຟັດຫົວວຽງ ມັນກະບໍ່ໃຫ້ໄປຂ້າງ່າຍ ເພິ່ນເອີ້ນຮັກຕົວກົວຕາຍ. ອັນນີ້ມີຢູ່ໃນທັງສັດ ແລະ ທັງຄົນ ມີຢູ່ໃນສັນຊາດຕະຍານນັ້ນແລ້ວ. ອັນທີສອງນີ້ ຮັກໃຄ່ປາດຖະໜາ ຮັກໃຄ່ປາດຖະໜານີ້ເປັນຄວາມມັກທີ່ວ່າ ພຽງແຕ່ວ່າອີງສັນຊາດຕະຍານທີ່ວ່າສືບພັນ ຄືອາຈານເວົ້າມາເມື່ອກີ້ນີ້ ຫຼົງໄຫຼທີ່ວ່າມົວເມົາເພີດເພີນໃນກາມອາລົມ ເປັນຄວາມມັກທີ່ວ່າໃນເປັນເຊີງຊູ້ສາວ. ຄວາມມັກຊະນິດນີ້ນີ້ ຖືວ່າຖ້າວິເຄາະເລິກໆແລ້ວມີຄວາມໂລບເຈືອປົນຢູ່ອາຈານ ມີຄວາມໂລບຢູ່ ຄວາມໂລບ ຄວາມຫຼົງເຈືອປົນຢູ່ ຄວາມໂມໂຫໂທໂສກະເຈືອປົນຢູ່ ເພາະບໍ່ໄດ້ໃຈມາເກີດການຕົບຕີກັນເນາະ. ຊິເຫັນປັດຈຸບັນນີ້ ຢູ່ເປັນຄູ່ກັນແລ້ວເປັນຫຍັງ ສະໄໝພໍ່ແມ່ບໍ່ເຫັນດອກອາຈານຕົບກັນປາກແຕກປາກແຕນນະ ບໍ່ມີຫຍິບດອກ ໄປໂຮງໝໍເປັນຫຍັງຜິດກັນຕີກັນ ພໍ່ແມ່ສະໄໝກ່ອນນີ້ເຂົາເຈົ້າຮ້າຍກັນສູງສຸດກະຄາງໃສ່ກັນໜ້ອຍດຽວເຊົາ. ສະໄໝນີ້ຫັ້ນ ຜູ້ຍິງຍາດຜູ້ບ່າວກັນບໍ່ທັນໄດ້ທັນແຕ່ງງານຊ້ຳ ເຫັນຄລິບວິດີໂອເຂົາເຈົ້າດຶງຜົມກັນມາຮອດເມືອງລາວ ເຫັນແຫຼະ ຂ້ານ້ອຍເຫັນແຫຼະ. ໂດຍ ບໍ່ອະນຸຍາດນຳອາຈານ ຂ້ານ້ອຍເຫັນຕົວຈິງ ເຫັນຕົວຈິງ ບໍ່ແມ່ນວ່າອອກຕົນໂຍມທັງຫຼາຍ ສະໄໝໄປຮຽນຢູ່ບ້ານໃກ້ເຮືອນຄຽງອາຈານ ໄປຮຽນຄອມພິວເຕີເນາະ ມີກະໄປຈັກໄປຍາດຜູ້ບ່າວກັນບໍ່ ຫຼືຈັ່ງໃດ ມີແມ່ອອກສອງຄົນກະຍ່າງມາລົມກັນ ທຳອິດກະເວົ້າກັນທຳມະດາ ຕໍ່ໄປເວົ້າກັນດີໆ ເກີດອາລົມຂຶ້ນ ຜູ້ຍິງຄົນໜຶ່ງປົດເອົາເກີບສົ້ນຢອງມາຂວ້ານໜ້າເລີຍ ຂ້ານ້ອຍຈະ ໂອ້ ມັນເປັນຈັ່ງຊີ້ ສະພາບເຫັນຕົວຈິງໃນປັດຈຸບັນວ່າ ເອະ ແລ້ວຕົກລົງໃຜປ່ຽນ ສະພາບມັນເປັນຈັ່ງໃດນີ້. ເພາະສະນັ້ນນີ້ ຄຳວ່າຮັກໃຄ່ປາດຖະໜາ ມັນມີຄວາມໂລບ ຄວາມໂກດ ຄວາມຫຼົງ ທີ່ວ່າມັນເຈືອປົນຢູ່ອາຈານ ມັນຍັງບໍ່ແມ່ນທີ່ວ່າຮັກທີ່ວ່າບໍລິສຸດແທ້. ແລ້ວອັນທີສາມຄືຫຍັງ? ອັນທີສາມກະຄືຮັກເມດຕາອາລີ ນີ້ຄືອາຈານເວົ້າມາເມື່ອກີ້ ຄືຮັກເມດຕາອາລີ ຄືພໍ່ແມ່ເຮົານີ້ ຮັກເມດຕາອາລີນີ້ກະຄືມີຄວາມປາດຖະໜາດີ. ຄວາມປາດຖະໜາດີຢ່າງດຽວບໍ່ພໍ ຍັງມີກະລຸນາເຂົ້າໄປຊ່ວຍອີກອາຈານ. ກະລຸນາຄືຫຍັງ? ຊ່ວຍເຫຼືອໃຫ້ເຂົາພົ້ນທຸກ. ຄົນບາງຄົນນີ້ໄປຮັກຄົນຄົນນີ້ເຈົ້າບໍ່ຮັກ ພຽງແຕ່ວ່າຮັກແລ້ວຢາກກິນຊື່ໆ ເວົ້າພາສາສະໄໝໃໝ່ອາຈານ ຮັກແລ້ວຢາກ ເວົ້າງ່າຍ ຢາກກິນກັນຊື່ໆ ຂ້ອຍຢາກນອນນຳເຈົ້າ ຂ້ອຍຢາກເສກສົມເຈົ້າຊື່ໆ ບໍ່ໄດ້ສົນໃຈວ່າຜົນຕາມມາມັນຊິເປັນຈັ່ງໃດ. ຄວາມຮັບຜິດຊອບບໍ່ມີ ມີຄູ່ມື້ນີ້ ບໍ່ວ່າແຕ່ໄວລຸ້ນໜຸ່ມສາວ ແມ້ກະທັ່ງຜູ້ເຖົ້າກະເປັນ ຄືເວົ້າອາຈານ. ຄວາມຮັກສະໄໝຄູ່ມື້ນີ້ ມັນບໍ່ແມ່ນຄວາມຮັກຈິງ ຄວາມຮັກທີ່ບຳລຸງບຳເລີຕົວເອງ ມີໜຶ່ງແລ້ວບໍ່ແລ້ວ ມີສອງ ສາມ ສີ່ ມີລູກມີເມຍແລ້ວກະບໍ່ແລ້ວ ກະມີຫຼາຍໆໄປ. ໂດຍ ບໍ່ວ່າແຕ່ຜູ້ບ່າວ ຜູ້ສາວ ຜູ້ເຖົ້າ ຫຼືວ່າຜູ້ມີຄູ່ຄອງແລ້ວ ເຫັນຫຼາຍໃນປະເທດເຮົານີ້ຫຼາຍ ມີຄູ່ມີຄອງແລ້ວກະຍັງລອຍໄປມີເມຍນ້ອຍ. ໂດຍ ຂ້ານ້ອຍເຄີຍຖາມໝູ່ຕ່າງປະເທດ ຖາມເຂົາເຈົ້າວ່າບໍ່ຢາກມາສ້າງຊີວິດຄອບຄົວຢູ່ເມືອງລາວບໍ່? ເຂົາວ່າບໍ່ ເຂົາວ່າ. ໂດຍ ຜູ້ຊາຍຄົນລາວຫຼາຍໃຈໄດ໋ ເຂົາວ່າ. ຜູ້ຊາຍຄົນລາວຫຼາຍໃຈ. ເອີ ຜູ້ຊາຍຄົນລາວຫຼາຍໃຈ ໄດ໋. ໂອ້ ຝຣັ່ງກະຍັງຮູ້ຈັກເນາະ. ຝຣັ່ງກະຍັງຮູ້ຈັກ ເຂົາກະເບິ່ງເດ້. ໂດຍ ເຂົາເບິ່ງ. ມີແມ່ອອກທີ່ເຄີຍເປັນເອື້ອຍຮັກ ລາວມາເປັນອາຈານສອນຢູ່ໂຮງຮຽນຕຳຫຼວດ ຄົນຈີນເນາະ ເປັນອາຈານສອນຢູ່ໂຮງຮຽນຕຳຫຼວດ ໄດ້ເຮັດວຽກຫັ້ນເຮັດວຽກນີ້ຢູ່ເມືອງລາວ. ຖາມລາວວ່າ ເຈົ້າຢູ່ເມືອງລາວດົນໆນີ້ ຈະຊິບໍ່ສ້າງຄອບຄົວຢູ່ເມືອງລາວບໍ່? ລາວວ່າ ບໍ່ ຂ້ອຍເບິ່ງແລ້ວຜູ້ຊາຍຄົນລາວຫຼາຍໃຈຫຼາຍ ລາວວ່າ. ຂ້ານ້ອຍກະຈະວ່າເນາະອາຈານເນາະ ແຕ່ຈີນນີ້ມາເບິ່ງແລ້ວ ເບິ່ງ ເຮົາຊິເບິ່ງລະຄອນ ເບິ່ງໜັງ ເບິ່ງພາບ ເບິ່ງໜັງເຂົາເຈົ້າເນາະອາຈານ ທີ່ເປັນຜົມຍາວຜົມສັ້ນ ແມ່ນຫຍັງກະຢ່າ. ແມ່ນ. ຄັນຄືເຂົາເຈົ້າດ່ຽວແລ້ວ ເຂົາເຈົ້າກະດ່ຽວ ມັນມີສັນຊາດຕະຍານທີ່ວ່າມັນຝັງຢູ່ໃນຈິດໃຕ້ສຳນຶກເຂົາເຈົ້າ ຜູ້ຍິງທຸກຄົນເຂົາເຈົ້າກະຄິດຈັ່ງຊັ້ນນະ. ມັນກະມີ ແຕ່ວ່າຫຼັກໆ ຄືວັດທະນະທຳເຂົາເຈົ້າຖືມາຈັ່ງຊີ້ ໃນປັດຈຸບັນນະຊິປ່ຽນ ແຕ່ເຂົາເຈົ້າກະຍັງຖືເໝືອນເດີມຢູ່ ຖືເໝືອນເດີມ ເໝືອນເດີມຍັງມີຢູ່. ເພາະສະນັ້ນນີ້ ອອກຕົນຍາດໂຍມເຮົາຕ້ອງລະມັດລະວັງ. ເພາະສະນັ້ນນີ້ ເຮົາຕ້ອງມີຄວາມຮັກທີ່ວ່າເມດຕາຕໍ່ກັນເນາະອາຈານ. ເຮົາໃນຖານະທີ່ເຮົາເປັນຄົນຄືກັນນີ້ ໃຫ້ມັນເຊື່ອມໂຍງໄປຫາກັນໃນຄວາມເມດຕາ. ບໍ່ແມ່ນວ່າຮັກໃນພຽງແຕ່ວ່າຮູບຮ່າງໜ້າຕາຈົບງາມຈັ່ງຊັ້ນຈັ່ງຊີ້ ແລ້ວເຈົ້າງາມ ຂ້ອຍຢາກໄດ້ເຈົ້າ ຕົວນັ້ນແລ້ວກໍແລ້ວໄປ. ແລ້ວຜູ້ຍິງກໍຕິດໃນຄວາມຫຼໍ່ ພະຍາຍາມຊິຢູ່ກັບຄົນນີ້ໃຫ້ໄດ້ ແລ້ວກໍແລ້ວໄປ. ຄັນຊັ້ນມັນກໍບໍ່ມີປະໂຫຍດຫຍັງ ມັນອັນຕະລາຍ. ຄັນເປັນຈັ່ງຊີ້ນີ້ ມັນຊິອັນຕະລາຍອອກຕົນໂຍມທັງຫຼາຍ ມັນຊິກາຍມາສ້າງບັນຫາໃຫ້ແກ່ເຮົາ. ແລ້ວມິຕິທີສີ່ຄືຫຍັງ? ມິຕິທີສີ່ກໍຄືຮັກມີແຕ່ໃຫ້. ຮັກມີແຕ່ໃຫ້ນີ້ອອກຕົນໂຍມທັງຫຼາຍກໍຊິແປຄວາມໝາຍໄດ້ອາຈານ. ແປຄວາມໝາຍໄດ້ແນ່ນອນ. ຄຳວ່າຮັກມີແຕ່ໃຫ້ນີ້ ກໍໝາຍເຖິງວ່າເຮົາຊ່ວຍເຫຼືອເກື້ອກູນ ແລ້ວເຮົາບໍ່ໄດ້ຫວັງສິ່ງຕອບແທນອີ່ຫຍັງ. ເຈົ້າຊິມາຮັກຂ້ອຍ ຂ້ອຍກໍບໍ່ວ່າ ແລ້ວເຈົ້າຊິບໍ່ຮັກຂ້ອຍ ຂ້ອຍກໍບໍ່ວ່າ. ພຽງແຕ່ວ່າເກີດມາແລ້ວ ໃນຖານະທີ່ເຮົາໄດ້ເປັນເພື່ອນເກີດແກ່ເຈັບຕາຍຮ່ວມກັນໃນໂລກອັນນີ້ນີ້ ຊ່ວຍເຫຼືອເກື້ອກູນກັນ. ການທີ່ຂ້ອຍບໍ່ໄດ້ເຈົ້າ ກໍບໍ່ໝາຍຄວາມວ່າຂ້ອຍຕ້ອງໄປທຳລາຍເຈົ້າ. ເຈົ້າບໍ່ຮັກຂ້ອຍ ກໍບໍ່ໝາຍຄວາມວ່າຂ້ອຍຕ້ອງໄປທຳລາຍເຈົ້າ. ກໍຄືຮັກມີແຕ່ໃຫ້ ກໍຄືພໍ່ແມ່ເຮົານີ້ແຫຼະ ອອກຕົນໂຍມທັງຫຼາຍ. ພໍ່ແມ່ເຮົາຮັກເຮົາມີແຕ່ໃຫ້ເນາະອາຈານເນາະ ໃຫ້ທຸກສິ່ງທຸກຢ່າງ ໃຫ້ຊີວິດ ໃຫ້ການກິນການຢູ່ ໃຫ້ເສື້ອຜ້າໜ້າແພ ມາເຖິງປັດຈຸບັນເຮົາຮັກຄືກັນ. ແຕ່ວ່າປັດຈຸບັນນີ້ການໃຫ້ມີຜົນຕອບແທນໄດ໋ອາຈານ. ມີຜົນຕອບແທນ. ຂ້ອຍໃຫ້ເຈົ້າ ຂ້ອຍສົ່ງຄ່າເທີມເຈົ້າ ຮ່ຳເຈົ້າຮຽນ ເຈົ້າກໍຕ້ອງທີ່ວ່າເອົາກາຍມາໃຫ້ຂ້ອຍ ມີເງື່ອນໄຂອີກໄດ້ ມັນເປັນຈັ່ງຊັ້ນ. ເພາະສະນັ້ນນີ້ ອັນນີ້ນີ້ ອອກຕົນໂຍມທັງຫຼາຍ ເຮົາກໍຕ້ອງລະມັດລະວັງຫຼາຍຂຶ້ນ. ແລ້ວໄດ້ຍິນຄູບາອາຈານເພິ່ນ ຄືອາຈານບຸນເພັງເພິ່ນເວົ້າມື້ນັ້ນວ່າ ແມ່ຮັກເພິ່ນເນາະອາຈານ ພໍອອກໄປມີເມຍນ້ອຍ ນຳໄປລາວກໍບໍ່ຮ້າຍ ລາວກໍບອກກັບອັນເດັກນ້ອຍວ່າ ຫຼ້າ ເຈົ້າມີອະນາຄົດສົດໃສ ເຈົ້າຊິມາຢູ່ນຳຜູ້ເຖົ້າຈັ່ງຊີ້ບໍ່? ຜູ້ເຖົ້າລາວມີລູກຈັກຄົນແລ້ວ? ແມ່ນຢູ່ ລາວມີລົດມີລາງ ມີຊັບສົມບັດເຂົ້າຂອງເງິນທອງຢູ່ ແຕ່ວ່າເຈົ້າບໍ່ໄດ້ຫຍັງຈັກຢ່າງໃດ ເພາະວ່າເຈົ້າບໍ່ໄດ້ແມ່ນເມຍຖືກກົດໝາຍ. ລູກເຕົ້າລາວຜູ້ໃດໄດ້? ພໍເດັກນ້ອຍຄົນນີ້ມີສະຕິແລ້ວກໍໄປ ຜູ້ເຖົ້າກໍນຳໂມໂຫໂທໂສ ຢາກນຳໄປຕີໄປຂ້າເຂົາອາຈານ. ຜູ້ເຖົ້າບໍ່ສຳນຶກເຈົ້າຂອງ ວ່າເຮົານັ້ນເປັນການຖ່ວງຄວາມຈະເລີນເຂົາອີກ ເປັນການຊັກຈູງເຂົາໄປໃນທາງທີ່ບໍ່ຖືກບໍ່ຕ້ອງອີກ. ສົມມຸດມີລູກມີເຕົ້າມາ ກາຍເຂົາໄປເຮັດຕົວທີບອີກ ເປັນການທີ່ວ່າສ້າງກຳທີ່ບໍ່ຖືກຕ້ອງ ຕິດຕໍ່ຕໍ່ເນື່ອງໄປ ແລ້ວຜົນການກະທຳຕົວນັ້ນມັນຊິກັບມາທຳລາຍເຮົາເອງອີກ. ເຮົາບໍ່ຄິດເຖິງຈຸດນັ້ນ. ອັນນີ້ນີ້ຝາກໄວ້ອອກຕົນໂຍມທັງຫຼາຍ ຖືວ່າຍາວແດ່ ຍາວເຕີບ ຍາວເຕີບ. ໃນທາງພຸດທະສາສະໜາ ຄວາມຮັກແທ້ນັ້ນ ມັນກໍຈະຄືຈັ່ງຊີ້ລະ ຮັກ ໃຫ້ເຮົາມີຮັກ ແລ້ວກໍຮັກມີຄວາມເມດຕາ ມີຄວາມເມດຕາອາລີຕໍ່ກັນ ຮັກມີແຕ່ໃຫ້. ຄັນຮັກ ເພິ່ນເອີ້ນວ່າຮັກເມດຕາອາລີ ຄັນແບບເປມານີ້ ມີແຕ່ຮັກ ແລ້ວກໍມີແຕ່ຊິເອົາຢ່າງດຽວຫັ້ນລະເນາະອາຈານເນາະ. ມີແຕ່ຊິເອົາຢ່າງດຽວ ເຈົ້າກໍຕ້ອງໃຫ້ຂ້ອຍ. ຄຳຖາມທີສີ່ ອາຈານ ເພິ່ນວ່າ ເຮົາເອົາປຶ້ມທຳມະນີ້ ເອົາຊີດີທຳມະ ແລ້ວໄປຊວນຄົນອື່ນນີ້ໃຫ້ຟັງທຳມະ ຈະໄດ້ບຸນຫຼາຍບໍ່? ເອົາມາແລ້ວໄປແຈກເຂົາເຈົ້າ ໃຫ້ເຂົາເຈົ້າຟັງແລ້ວຊິໄດ້ບຸນ. ແຕ່ວ່າເລື່ອງແນວນີ້ນີ້ ຄົນສ່ວນໃຫຍ່ ຄັນເພິ່ນໄປແຈກ ເພິ່ນຟັງເອງ ເພິ່ນປະຕິບັດເອງນຳໄດ້ ໂດຍ ຈະດີ. ໂດຍ ແຕ່ວ່າຄິດມີແຕ່ພຽງແຕ່ວ່າຢາກແຈກ ແລະເພື່ອຈະເອົາບຸນຈາກການແຈກນັ້ນກໍຍາກເຕີບ. ແຕ່ຕົວເອງບໍ່ເຄີຍຟັງຈັກເທື່ອ. ຕົວເອງບໍ່ຟັງ ຕົວເອງບໍ່ປະຕິບັດນີ້ກໍຍາກນະ. ຕົວເອງກໍບໍ່ເຄີຍ ເພາະວ່າມີຫຼາຍ ຂ້ານ້ອຍເຫັນແຕ່ຄົນໄປແຈກປຶ້ມອີສັງ ປຶ້ມລາວພິມຫັ້ນນະ ແຈກຢາຍໃນງານສົມໂພດພະກໍໄປແຈກ ທັງໆທີ່ຢູ່ເນື້ອໃນຢູ່ຫັ້ນ ບາງທີກໍບໍ່ອ່ານຊ້ຳ. ໂດຍ ບໍ່ອ່ານ ເນື້ອໃນໄປອ່ານເບິ່ງກໍມີຜິດຫຼາຍ. ໂດຍ ສາເຫດທີ່ວ່າຢາກແຈກ ຍ້ອນເຂົາພິມໃສ່ນັ້ນບອກວ່າ ຕ້ອງແຈກເທົ່ານັ້ນເທົ່ານີ້ ໄດ້ອານິສົງ ໄດ້ອານິສົງເທົ່ານັ້ນເທົ່ານີ້. ບາງທີເຂົາກໍຂຽນແບບວ່າ ຜູ້ນັ້ນແຈກຖືກເລກ ຜູ້ນັ້ນບໍ່ແຈກ ເປັນຈັ່ງຊັ້ນຈັ່ງຊີ້. ມັນເປັນການຊັກຈູງກັນ ເປັນການຊັກຈູງໄປໃນທາງ ບໍ່ຖືກທາງກັນເນາະ ມັນຜິດອາຈານ. ແຕ່ວ່າຄັນຫາກວ່າເຮົາພິມຜະລິດສື່ທຳມະ ແຈກປຶ້ມທຳມະ ຫຼືແມ້ຕັ້ງແຕ່ວ່າໃນລາຍການຂອງເຮົານີ້ນະ ໂດຍ ມີເຈົ້າພາບເຈົ້າສັດທາອຸປະຖຳລາຍການທຳມະນີ້ ກໍຖືວ່າດີ. ໂດຍ ເພິ່ນເອີ້ນວ່າການທຳມະ ການໃຫ້ທຳມະໃຫ້ທານ ເປັນການໃຫ້ຊະນະທັງປວງ. ການໃຫ້ທຳມະເປັນທານຊະນະການໃຫ້ທັງປວງເນາະອາຈານ. ແຕ່ວ່າເຮົາຈະຕ້ອງປະຕິບັດນຳ ຜູ້ທີ່ໃຫ້ ຕ້ອງຟັງ ຕ້ອງອ່ານ ຕ້ອງປະຕິບັດນຳ ຕ້ອງຮູ້ວ່າເພິ່ນເວົ້າອີ່ຫຍັງ. ຄືອາຈານເວົ້າໄປແຈກຕໍ່ຢູ່ ແຕ່ບໍ່ເຄີຍອ່ານຈັກເທື່ອ. ບໍ່ເຄີຍອ່ານຈັກເທື່ອນີ້ກໍບໍ່ໄດ້. ໄປແຈກຕໍ່ ບໍ່ເຄີຍອ່ານຈັກເທື່ອ ມັນກໍບໍ່ໄດ້ບຸນ. ບໍ່ໄດ້ບຸນ. ບຸນມັນບໍ່ເກີດຂຶ້ນ ອານິສົງມັນ ໄດ້ກໍໄດ້ໜ້ອຍ. ເພາະສະນັ້ນ ຊິເອົາໄປແຈກໃຫ້ຟັງໄວ້ເດີ ອອກຕົນໂຍມທັງຫຼາຍ ມັນຊິໄດ້ບຸນຫຼາຍຫຼືບຸນໜ້ອຍ ເຮົາກໍຕ້ອງໄດ້ອ່ານ ສຶກສາ ໄດ້ຟັງ ໄດ້ປະຕິບັດກ່ອນ ກ່ອນຊິໄປແຈກຄົນອື່ນ. ຢາກໃຫ້ແຕ່ຄົນອື່ນໄດ້ບຸນ ຢາກໃຫ້ແຕ່ຄົນອື່ນຟັງ ໃຫ້ຄົນອື່ນປະຕິບັດ ຕົວເອງເອົາໄປແຈກໝູ່ ກໍໝູ່ບໍ່ເອົາ ຍັງຮ້າຍຢູ່ບາງເທື່ອ. ໄປຮ້າຍໝູ່ ໄປຮ້າຍໝູ່ອີກ. ເຜີໆແຈກໃຫ້ເຂົາເຈົ້າແລ້ວ ເຂົາເຈົ້າໄປຖິ້ມ ຍັງໄປດ່າເຂົາເຈົ້າອີກ. ມັນໄປດ່າເຂົາເຈົ້າ. ບາງເທື່ອຜູ້ທີ່ ບຸນບໍ່ເກີດອາຈານ ຜູ້ທີ່ເຂົາສະຫຼາດແດ່ຈັກໜ້ອຍ ກໍຊິຖາມມາວ່າ ໂອ້ ຂະໜາດຈະແຈກປຶ້ມທຳມະ ເຈົ້າກໍຍັງຮ້າຍປານນີ້ເນາະ. ກໍໜ້ອຍ ນັ້ນແຫຼະ. ບາງເທື່ອເຂົາຖາມຕົວເອງວ່າ ເຈົ້າຄືບໍ່ສອນຕົວເອງກ່ອນ ຈັ່ງມາສອນ ມາແຈກປຶ້ມໃຫ້. ນັ້ນແຫຼະອາຈານ ຮ້າຍເຂົາເຈົ້າຕໍ່ອີກເດ້ ບໍ່ຄິດຕໍ່ອີກ ແທນທີ່ເຂົາເຈົ້າສອນຫຍັງຫັ້ນນະ. ບາງທີເຂົາ ໂດຍ ບໍ່ໄດ້ເລີຍນະ. ເພາະສະນັ້ນນີ້ລະວັງເດີ ອອກຕົນໂຍມທັງຫຼາຍ ຜູ້ມັກແຈກປຶ້ມທຳມະ ແລ້ວກໍແຈກຊີດີທຳມະ ແລ້ວຊວນຄົນອື່ນໄປຟັງທຳນະ ຊວນຄົນອື່ນ ນໄປຟັງຢູ່ ຕົວເອງໄປນັ່ງຫາວນອນວາບວາບ ຫຼືໄປຫຼິ້ນຢູ່ເທິງເຮືອນກໍບໍ່ໄດ້ອີກ. ຂ້ານ້ອຍເຫັນອາຈານ ບາງວັດນີ້ ສິລະວັດເປັນຜູ້ນຳ ໂອ້ ໃນປ່າເຮັດບຸນເຮັດກຸສົນຢູ່ ແຕ່ວ່າເຈົ້າຂອງນີ້ເວລາໄປຕັກບາດ ຂັນຕັກບາດບໍ່ເຄີຍຖືໄປຈັກເທື່ອ. ເຂົາເຈົ້າບໍ່ແຕ່ງ ແທນທີ່ຊິແນະນຳ ເຂົາເຈົ້າບັດຮ້າຍເຂົາເຈົ້າອີກ. ຈັກຊິໄດ້ບຸນຢູ່ບໍ່ ຫຼືຈັ່ງໃດ ກໍເບິ່ງຢູ່. ອັນນີ້ນີ້ໃຫ້ຄິດນຳກັນດອກ ຕົວະໂຍມທັງຫຼາຍ ໃຫ້ພາກັນຟັງ ແລ້ວກໍຕັ້ງໃຈ ໃຫ້ເຂົ້າໃຈທີ່ຄູບາອາຈານ ຄືຢ່າງອາຈານໄຊເດດເພິ່ນເວົ້າມາເມື່ອກີ້ນີ້ນັ້ນແຫຼະ. ຄັນມັນຊິໄດ້ບຸນຫຼາຍ ມັນຂຶ້ນຢູ່ກັບການກະທຳຂອງເຮົາເນາະອາຈານເນາະ ວ່າເຮົາໄປໃນທາງທີ່ຖືກຕ້ອງບໍ່ ຫຼືບໍ່ຖືກຕ້ອງ. ແລ້ວຄຳຖາມຕໍ່ໄປອາຈານ ຕັ້ງຕົນໃຫ້ຖືກຕ້ອງນີ້ແມ່ນຕ້ອງເຮັດແນວໃດ? ການຕັ້ງຕົນໃຫ້ຖືກຕ້ອງ ຕັ້ງຕົນໃຫ້ຖືກຕ້ອງກໍຄືຕັ້ງຢູ່ໃນສິນໃນທຳນີ້ແຫຼະ ຕັ້ງຢູ່ໃນຫຼັກຂອງຄຸນງາມຄວາມດີ. ໂດຍ ຄຳພາສາບາລີວ່າ ອັດຕະສຳມາປະນິທິ ກໍຄືຕັ້ງຕົນໃຫ້ຢູ່ໃນຄວາມດີງາມ ກໍຕ້ອງເປັນຄົນທີ່ຖືສິນພາວະນາ ໃຫ້ທານຮັກສາສິນນີ້ແຫຼະຈຶ່ງຖືກຕ້ອງ. ໂດຍ ຄັນຕັ້ງຜິດມັນກໍງ່ຽງ ງ່ຽງນຳກໍລົ້ມ ຄັນຕັ້ງຖືກມັນກໍໄປຕາມຄອງຕາມແປວຂອງມັນ. ໂດຍ ນັ້ນຄືການຕັ້ງໃຫ້ຖືກຕ້ອງ. ກໍແນວໃດດີ ສິ່ງທີ່ເປັນຄຸນງາມຄວາມດີ ຄູບາອາຈານສອນເປັນເລື່ອງຂອງສິນທານພາວະນາ ທັງຫຼາຍທັງປວງນີ້ ເຮົາກໍຕ້ອງຕັ້ງຕົນແນວນັ້ນ. ຄັນຕັ້ງບໍ່ດີນີ້ມັນກໍຖືວ່າ ໂດຍ ຕັ້ງບໍ່ດີມັນກໍຜົນບໍ່ດີຕາມມາ ຜົນບໍ່ດີຕາມມາ. ເອົາ ຍົກຕົວຢ່າງໃຫ້ເຫັນງ່າຍໆ ອອກຕົນໂຍມທັງຫຼາຍ ການຕັ້ງຕົນໃຫ້ຖືກຕ້ອງ ກໍຄືໃຫ້ຄວາມຄິດຂອງເຮົາເປັນສຳມາທິດຖິ. ຄວາມຄິດຂອງເຮົາເປັນສຳມາທິດຖິຄືຫຍັງ? ບໍ່ບຽດບຽນຕົນ ບໍ່ບຽດບຽນຄົນອື່ນ ບໍ່ອິດສາລິດສະຫຍາຄົນອື່ນ ແລ້ວເຫັນຄົນອື່ນໄດ້ດີ ເຮົາຍິນດີນຳ ຊ່ວຍເຫຼືອເກື້ອກູນ ພະຍາຍາມສະໜັບສະໜູນຄົນອື່ນ ເຖິງເຮົາມີຊັບສົມບັດເຂົ້າຂອງເງິນທອງ ແຕ່ເຮົາຊ່ວຍດ້ວຍເຫື່ອດ້ວຍແຮງ ດ້ວຍຄວາມຄິດໄປຫຍັງກໍໄດ້ ເຮົາຕັ້ງຕົນໄວ້ຖືກຕ້ອງ ກໍເລີ່ມຕົ້ນຕົວນີ້ເປັນຈຸດເລີ່ມຕົ້ນກ່ອນ. ຍົກຕົວຢ່າງໃຫ້ເຫັນອີກງ່າຍໆ ຄືເຮົານັ່ງເນາະອາຈານເນາະ ເຮົາເຄີຍນັ່ງແບບໂຕຊື່ໆມາຕະຫຼອດ ແລ້ວມັນຊິເຮັດໃຫ້ສຸຂະພາບເຮົາ ເຮັດໃຫ້ທາດໃນຮ່າງກາຍຂອງເຮົາປັບສົມດຸນ ເຮັດໃຫ້ເຮົາບໍ່ເຈັບບໍ່ໄຂ້ ແລ້ວກໍປົກກະຕິ ຄົນທີ່ເຄີຍນັ່ງ ນັ່ງຍາມໃດກໍນັ່ງກົ້ມກູຊູ ຍ່າງນຳໃດກໍບາງທີນີ້ບໍ່ມີ ເວົ້າງ່າຍໆ ບໍ່ຊ້ອມເຈົ້າຂອງນີ້ ຕໍ່ພັດທະນາໄປເລື້ອຍໆນີ້ ສຸຂະພາບກໍຊິບໍ່ຄ່ອຍດີ ແລ້ວກໍຊິເປັນໂລກຕາມມາຫຼາຍ. ເພາະສະນັ້ນນີ້ ຍົກຕົວຢ່າງອີກຢ່າງໜຶ່ງ ຄືຄູບາອາຈານເພິ່ນເວລານັ່ງສະມາທິເນາະອາຈານເນາະ ເວລານັ່ງສະມາທິເພິ່ນຍັງບອກວ່າໃຫ້ນັ່ງໂຕຊື່ໆ ໃຫ້ນັ່ງໂຕຊື່ໆ ຄືນັ່ງໂຕທ່ຽງໆ ບໍ່ໃຫ້ອຽງຊ້າຍອຽງຂວາ ຕັ້ງມຸມໃຫ້ທ່ຽງ 60 ອົງສາບໍ ຫຼືມຸມໃດ ຕັ້ງມຸມໃຫ້ທ່ຽງໃຫ້ຊື່. ເວລາເຮົານັ່ງນີ້ ໃຫ້ເຮົາຕັ້ງອອກຕົນໂຍມທັງຫຼາຍ ເບິ່ງໄປທາງໜ້າພໍດີຫຼືຍັງ ທາງຫຼັງນີ້ພໍດີລະບໍ ຫຼືວ່າທາງຂ້າງຈັ່ງໃດ ຄືນັ້ນແຫຼະ ການຕັ້ງຕົນໄວ້ໃຫ້ຖືກຕ້ອງ ກໍຄືໃຫ້ມີສຳມາທິດຖິ ແລ້ວດຳເນີນຕາມທຳທີ່ພະພຸດທະອົງເພິ່ນໄດ້ກ່າວໄວ້ ນັ້ນຄືຕັ້ງຕົນໃຫ້ຖືກຕ້ອງ. ເອົາໃຫ້ເຫັນຈັ່ງຊີ້. ແລ້ວຄຳຖາມຕໍ່ໄປອາຈານ ວ່າຄົນຕາຍແລ້ວນີ້ໄປຢູ່ພົບພູມໃດ ຈຶ່ງບໍ່ສາມາດທີ່ວ່າຮັບບຸນກຸສົນທີ່ຜູ້ອື່ນອຸທິດໃຫ້ໄດ້? ພວກທີ່ວ່າຕາຍໄປແລ້ວນີ້ ພົບພູມໃດທີ່ບໍ່ສາມາດຮັບບຸນກຸສົນໄດ້ອາຈານ? ຂ້ານ້ອຍກໍບໍ່ແມ່ນພະມາໄລເນາະ ແມ່ນພະມາໄລ ແຕ່ວ່າຄັນອີງຕາມຕຳລັບຕຳລາຄູບາອາຈານ ຫຼືວ່າທັງພະໄຕປິດົກອີ່ຫຍັງຕ່າງໆ ໝາຍຄວາມວ່າພົບພູມທີ່ມັນສູງກວ່າເຮົາແລ້ວ. ໂດຍ ຄັນເພິ່ນຢູ່ສະຫວັນກໍຢູ່ສະຫວັນທີ່ສູງສຸດແລ້ວ. ໂດຍ ຄັນຢູ່ນະລົກກໍຢູ່ນະລົກທີ່ຕ່ຳ ອະເວຈີ ອະເວຈີຕ່ຳທີ່ສຸດແລ້ວ ກໍຖືວ່າອຸທິດບໍ່ເຖິງ ອະເວຈີມະຫານະລົກນີ້ບໍ່ສາມາດຮັບບຸນກຸສົນໄດ້ ບໍ່ສາມາດຮັບບຸນໄດ້. ໂດຍ ບ່ອນທີ່ສາມາດຮັບໄດ້ກໍຄືບ່ອນທີ່ຍັງເປັນວິນຍານລ່ອງລອຍ ເປັນສຳພະເວສີ ເປັນເປດ ສະແຫວງຫາທີ່ເກີດ ເປັນອະສຸລະກາຍ ເປັນເປຕະວິໄສເນາະອາຈານ ຢູ່ໃນເປຕະວິໄສ ເປັນເປດ ເປັນອະສຸລະກາຍ ຄັນໄປເກີດເປັນຄົນແລ້ວກໍບໍ່ສາມາດຮັບໄດ້ອີກສ່ວນບຸນເນາະ ກໍບາງທີກໍໄດ້ ບາງທີກໍບໍ່ໄດ້ ບາງເທື່ອກໍຟຸກ ຫຼືວ່າຫຼົງບໍ່ອາຈານ? ບາງເທື່ອກໍຟຸກ ບາງເທື່ອກໍຫຼົງ ແຕ່ມັນກໍມີກໍລະນີຢູ່ ແຕ່ມັນມີກໍລະນີ ເພາະວ່າມີກໍລະນີຢູ່ ຄືບາງທີນີ້ອຸທິດຫາຄົນກໍໄດ້ ຍັງເປັນຄົນຢູ່. ໂດຍ ບາງເລື່ອງ ບາງເລື່ອງກໍນອກພະໄຕປິດົກກໍມີ ອຸທິດບຸນໃຫ້ເປັນໆກໍໄດ້ເນາະອາຈານ ອຸທິດບຸນໃຫ້ເປັນໆກໍໄດ້ ຕົວຢ່າງ ຄືທ້າວໂຄຄາດນີ້ ຂ້ານ້ອຍເຄີຍຍົກຕົວຢ່າງ. ໂດຍ ຕົວຢ່າງເຊັ່ນ ຂ້ານ້ອຍເຄີຍຟັງຫຼວງປູ່ຈະລັນ. ໂດຍ ເພິ່ນສອນກຳມະຖານໃຫ້ພະຕ່າງປະເທດ ພະຕ່າງປະເທດມາປະຕິບັດກຳມະຖານນຳເພິ່ນ. ໂອ້ ໄດ້ມາບວດນຳ ມາບວດນຳເພິ່ນ ບວດໄປບວດມາໄດ້ເກີດຄວາມປີຕິຍິນດີຢູ່ໃນຜ້າເຫຼືອງຂອງຕົນເອງ. ໂດຍ ຄິດວ່າ ໂອ້ ມື້ນີ້ຈາກພໍ່ຈາກແມ່ມາດົນແລ້ວ ລອງອະທິຖານຈິດແຜ່ເມດຕາໄປຫາພໍ່ຫາແມ່ຢູ່ຕ່າງປະເທດ. ໂດຍ ມື້ນັ້ນພໍ່ແມ່ໂດຍເຫັນວ່າລູກຊາຍຕົວເອງ ຄ້າຍໆວ່າເຫັນໃນນິມິດ ວ່າລູກຕົວເອງນະເຫາະໄປ ຫຼືວ່າເຫັນໃນນິມິດ ເຫັນເຂົ້າມາທາງປ່ອງອຽງ ເຫັນເຂົ້າມາທາງປ່ອງອຽງ. ໂດຍ ຍ້ອນວ່າລູກແຜ່ເມດຕາໄປ ກໍໝາຍຄວາມວ່າຍັງເປັນມະນຸດຢູ່ກໍໄດ້. ໂດຍ ບັດນີ້ມີຄົນຢູ່ເມືອງໂຂງ ລູກຊາຍໄປທຳງານຢູ່ຕ່າງປະເທດ ໄປທຳງານດົນໆ ຄິດວ່າລູກຕົວເອງຕາຍແລ້ວ ເຮັດບຸນຫາ. ໂດຍ. ພໍດີມື້ນັ້ນ ມື້ທີ່ພໍ່ແມ່ເຮັດບຸນຫາລູກ ລູກຢູ່ກຸງເທບ ຄິດຮອດແມ່ເອົາແທ້ເອົາວ່າ ຄິດຮອດພໍ່. ອັນນີ້ຂ້ານ້ອຍເຫັນ ຄືອາຈານເວົ້າມານີ້ ເຫັນຕົວຈິງຫຼາຍອາຈານ. ແຖວບ້ານນີ້ກໍມີຄືກັນ ແຕ່ວ່າຄືອາຈານເວົ້ານີ້ ຄືໄປທຳງານ ບາງທີໄປລົງທະເລເນາະ ຢູ່ ລົງທະເລ ບາງເທື່ອຄົນບາງຄົນລອດມາກໍມີ ບາງຄົນບໍ່ລອດກໍມີ. ແລ້ວແມ່ນີ້ດ້ວຍຄວາມທີ່ວ່າຄິດຮອດລູກນີ້ ກໍລູກໄປຕັ້ງ 10 ກວ່າປີ 14 15 ປີ ຄືອາຈານເວົ້ານີ້ ເຮັດບຸນ ຢູ່ບ້ານນີ້ ເຮັດບຸນຫາ ອຸທິດສ່ວນບຸນກຸສົນຫາ. ພໍດີລາວວ່າມື້ນັ້ນນີ້ ຕອນເຊົ້າແມ່ນີ້ໄປຢາດນ້ຳ ໄປຢາດນ້ຳຢູ່ສາລາ ລົງໄປ ຫຼັງຈາກທີ່ວ່າຄູບາອາຈານທີ່ວ່າໃຫ້ພອນຢາດນ້ຳຫຍັງຮ້ອຍ ແມ່ກໍໄປຢາດນ້ຳລົງດິນ ແລ້ວເອີ້ນ ລາວເວົ້າລາວເອງນະ ໄດ້ຍິນສຽງ ຫູໄດ້ຍິນແຕ່ສຽງນະ ໄດ້ຍິນສຽງ ແລ້ວກໍໄດ້ຍິນສຽງແມ່ນີ້ເອີ້ນ ຄິດຮອດ ຄິດຮອດວ່າ ແລ້ວກັບມາທາງບ້ານນີ້ເຮັດບຸນຮຽບຮ້ອຍແລ້ວ ເຮັດກອງບຸນໃຫ້ຮຽບຮ້ອຍ ຄິດວ່າລູກຕາຍໄປແລ້ວ. ໂດຍ ຄິດວ່າລູກຕາຍໄປແລ້ວ. ອັນນີ້ຄືຜົນທີ່ວ່າຍົກຕົວຢ່າງເຫັນໃນປັດຈຸບັນ ຍົກຕົວຢ່າງເຫັນໃນປັດຈຸບັນ. ຄຳຖາມຕໍ່ໄປ ອາຈານ ພະອິນກັບພະພົມນີ້ ອົງໃດສູງກວ່າກັນ ເພິ່ນວ່າ ອົງໃດປະເສີດກວ່າກັນ? ພະອິນກັບພະພົມ ບໍ່ເຄີຍໄປເຫັນເວີຍ. ເອົາຕາມຕຳລາອາຈານ ຕາມຕຳລາ ຕາມຕຳລາ ພະພົມສູງສຸດເນາະ. ໂດຍ ພະພົມຈະຢູ່ສູງສຸດ ພະພົມສູງສຸດ ແຕ່ກໍບໍ່ປະເສີດຕໍ່ພະພຸດທະເຈົ້າດອກ. ແຕ່ບໍ່ມີ ພະພຸດທະເຈົ້າເປັນຄູຂອງເທວະດາ ແລະ ມະນຸດທັງຫຼາຍ ພະອິນພະພົມກໍຕ້ອງມາຟັງທຳພຸດທະອົງ. ພະພຸດທະອົງເພິ່ນບອກວ່າ ແຕ່ຄາວເພິ່ນໃຊ້ຊາດ ເພິ່ນເຄີຍເປັນມະຫາພົມ ຄືເປັນພົມທີ່ໃຫຍ່ກວ່າພົມທັງຫຼາຍ. ເພິ່ນເປັນພົມກ່ອນໝູ່ພົມທັງຫຼາຍ ໄປເກີດນຳຫຼັງ ເອີ້ນເພິ່ນວ່າມະຫາພົມ ອາຈານ. ໃຜສູງກວ່າໃຜກັນຢູ່ ລະພົມກໍສູງກວ່າພະອິນ ພົມສູງກວ່າພະອິນ ແຕ່ຍັງບໍ່ເທົ່າພະພຸດທະອົງ. ມີໃຜ ລະກະຊິໃຜສູງກວ່າໃຜກໍຍັງບໍ່ມີຜູ້ໃດເທົ່າພຸດທະອົງ ບໍ່ມີໃຜເທົ່າພຸດທະອົງ ສູງກວ່າສິ່ງທັງປວງ. ອັນນີ້ ເປັນສັບພັນຍູ ໂດຍ ຮູ້ແຈ້ງສັບພະສິ່ງ. ໂດຍ ໂດຍ ຄືເຮົາເບິ່ງໃນພຸດທະປະຫວັດ ທີ່ວ່າພະກາພົມຫຼົງໃນຕົວເອງວ່າ ໂອ້ ຕົວເອງອາຍຸໄຂນັບບໍ່ຖ້ວນ ຈົນຫຼົງວ່າຕົວເອງບໍ່ມີການເຫຍສິ້ນ ກໍຄືບໍ່ມີວັນຕາຍຈັກເທື່ອ. ພຸດທະອົງກໍຂຶ້ນໄປເຕືອນຫັ້ນເດ້ ເຮົາກໍເບິ່ງໃນ ບໍ່ມີວັນຕາຍເທື່ອ ເຈີພຸດທະອົງຂຶ້ນໄປສະແດງທຳ ສະແດງລິດໃຫ້ເຫັນ ເພິ່ນວ່າເພິ່ນເກັ່ງເດ້ອາຈານ. ສຸດທ້າຍກໍຍອມ ຍອມພຸດທະອົງ ຍອມ ເພິ່ນວ່າເພິ່ນເກັ່ງ. ແລ້ວອາຈານ ຄຳຖາມຕໍ່ໄປນະ ການໃສ່ບາດນີ້ຕ້ອງໃສ່ທິດຕາເວັນອອກ ທິດຕາເວັນຕົກ ທິດເໜືອ ຫຼືທິດໃຕ້ ຫຼືວ່າໃສ່ບາດທິດໃດກໍໄດ້? ຂ້ານ້ອຍຂ້ອງໃຈຫຼາຍໂຕນີ້. ໃສ່ໃນບາດໂລດແຫຼະ ມີຫຍັງກໍໃສ່ໃນບາດໂລດແຫຼະ ບໍ່ຕ້ອງໄປທິດເໜືອທິດໃຕ້. ອັນນີ້ບໍ່ມີບັນຍັດໄວ້ອາຈານ ບໍ່ມີບັນຍັດ ບໍ່ມີບັນຍັດໄດ້ວ່າຕ້ອງໃສ່ທິດນັ້ນທິດນີ້ ໃຜເນາະບອກ. ກຽມໃຫ້ດີ ມີຂະໜົມຂະຕົ້ມ ມີເຂົ້າ ມີແດ່ອາຈານ ເພິ່ນວ່າ ຕື່ນມາແຕ່ເດິກໆ ເພິ່ນວ່າໃສ່ບາດນີ້ຕ້ອງໃສ່ແຕ່ທາງໃນເຂົ້າ ໃສ່ທາງນອກເຂົ້າມາທາງໃນ ເພິ່ນວ່າມັນຈັ່ງຊິໂຊກຊິລາບ ເພິ່ນວ່າ. ກໍໜ້າຈະວ່າ ໂອ້ຍ ອອກຕົນນາຍໂຍມເຮົາບາງທີກໍໄປຄິດເອົາເອງ ຄິດເພີ່ມ ຄິດເອົາເອງ. ພຸດທະອົງເພິ່ນບໍ່ໄດ້ຕັດໄວ້ເນາະອາຈານເນາະ ວ່າຕ້ອງໃສ່ທິດໃດ ມີແຕ່ໃສ່ລົງໃນບາດ ຂໍພຽງແຕ່ວ່າເຈດຕະນາເຮົາບໍລິສຸດຕັ້ງໃຈດີແລ້ວ ກຸສົນນີ້ເກີດຂຶ້ນໃກ້ເຮົາແນ່ນອນເລີຍ. ອັນນີ້ນີ້ ເອົາຈັ່ງຊີ້ບໍ່ ເພິ່ນບໍ່ໄດ້ກຳນົດເດີ ພໍ່ແມ່ອອກກໍດີ ທີ່ເປັນເຈົ້າຂອງຄຳຖາມ ໃສ່ລົງໃນບາດ ຄືອາຈານໄຊເດດເພິ່ນວ່າ ເຈດຕະນາເຮົາບໍລິສຸດ ເຈດຕະນາເຮົາດີແລ້ວ ຜົນບຸນຍ່ອມໄດ້ແນ່ນອນ. ບໍ່ແມ່ນທີ່ປະຖາ ເອົາສົມມຸດວ່າປະຖາໃສ່ທິດເໜືອ ທິດໃຕ້ ທິດນັ້ນທິດນີ້ນີ້ ໂອ້ຍ ຕາຍເລີຍ ບໍ່ໄດ້ບຸນນຳເພິ່ນຈັກເທື່ອລະ. ເອົາຄຳຖາມສຸດທ້າຍຊະອາຈານ ຊິບໍ່ໄດ້ເປີດສາຍໜ້າໄມໃຫ້ ມື້ນີ້ບໍ່ໄດ້ເປີດສາຍຊະ ຕອບຄຳຖາມໃຫ້ເບິດຊະ. ສ້າງກຳປະເພດໃດໄວ້ ເວລາເກີດມາຈຶ່ງເປັນຄົນທີ່ວ່າມີຮູບຮ່າງ ມີຮູບງາມ ມີຊັບສົມບັດຫຼາຍ ມີຊັ້ນຕຳແໜ່ງສູງ? ເພິ່ນເອີ້ນວ່າສ້າງກຳປະເພດໃດອາຈານ ຈຶ່ງເປັນຄົນຮູບງາມ? ເກີດມາເປັນຄົນຮູບງາມນີ້ ສ້າງກຳປະເພດໃດ? ກຳດີ. ກຳດີ. ໂດຍ ຮັກສາສິນ ໃຫ້ທານ ພາວະນາ. ຮັກສາສິນ ໃຫ້ທານ ພາວະນານີ້ ຊິເຮັດໃຫ້ເປັນຄົນຮູບງາມເນາະອາຈານເນາະ. ແມ່ນແຫຼະ ສາມຂໍ້ນີ້. ແລ້ວເຮັດໃຫ້ເປັນຄົນມີຊັບສົມບັດຫຼາຍ ໃຫ້ທານ. ໂດຍ ໃຫ້ທານ ເປັນຄົນໝັ່ນໃຫ້ທານ ມີຈາຄະ ມີຄວາມເສຍສະຫຼະ ເອື້ອເຟື້ອ ເຜື່ອແຜ່ແບ່ງປັນເນາະອາຈານ. ຄົນດີຍ່ອມໃຫ້ ຄົນໃຫ້ຍ່ອມດີ. ຄົນພານນີ້ບໍ່ໃຫ້ທານເພາະຢ້ານຍາກຈົນ. ບັນດິດຊົນນີ້ຂົນຂວາຍໃນການໃຫ້ທານ ເພາະຢ້ານຄວາມຍາກຈົນມັນຕາມມາອາຈານ. ເພາະວ່າບັນດິດນີ້ເຂົາຄິດຍາວໄກ ຄິດຍາວໄກ ໃນວັດຕະສົງສານ ໂດຍ ບໍ່ຄິດເຈາະໆໃນປັດຈຸບັນຊາດນີ້. ໂດຍ ຄົນພານນີ້ຄິດວ່າ ໂອ້ຍ ບໍ່ໃຫ້ດອກ ຄັນໃຫ້ເຈົ້າມັນກໍຊິທຸກນະ ບໍ່ໃຫ້ ບໍ່ຕ້ອງ ແຕ່ວ່າບັດຕາຍໄປແລ້ວເອົາໄປນຳບໍ່ໄດ້ ໄປນຳບໍ່ໄດ້. ນັ້ນກໍເລີຍວ່າ ແຕ່ບັນດິດນີ້ເຂົາເຈົ້າຄິດຍາວໄກເນາະ ຄິດຍາວໄກ. ບັນດິດຊົນນີ້ຂົນຂວາຍໃນເລື່ອງການໃຫ້ທານ ເພາະຢ້ານຍາກຈົນ ເຂົາເຈົ້າຄິດໄປໄກວ່າ ຄິດໄປໄກ ຖ້າພົບຕໍ່ໄປນີ້ ຄັນເຮົາຍັງບໍ່ໄດ້ເປັນອະລະຫັນນີ້ ມັນຍ່ອມມີ ຄືອາຈານເວົ້າໃນຊາດໜ້າບໍ່ມີສຳລັບພະອະລະຫັນ ແຕ່ສຳລັບຄົນເຮົານີ້ ຕາບໃດທີ່ມັນຍັງວຽນ ມັນຍ່ອມມີຢູ່. ແລ້ວອັນນີ້ນີ້ ໃຫ້ທ່ານທີ່ມີຊັບສົມບັດຫຼາຍ ມີຊັ້ນຕຳແໜ່ງສູງອາຈານ. ຊັ້ນຕຳແໜ່ງສູງກໍເປັນຄົນທີ່ບໍ່ດູໝິ່ນ ບໍ່ປະໝາດຄົນອື່ນ ບໍ່ໃສ່ຮ້າຍປ້າຍສີຄົນອື່ນ ບໍ່ໃສ່ຮ້າຍປ້າຍສີ ຢຽດຫຍາມ ບໍ່ອິດສາ ບໍ່ອິດສາລິດສະຍາຄົນອື່ນ. ຄັນຄົນອິດສາຄົນອື່ນນີ້ ຍົດຖາບັນດາສັກ ຍົດນີ້ຈະບໍ່ສູງ. ໂດຍ ຕ້ອງເປັນຄົນທີ່ສະໜັບສະໜູນເຫັນດີ ມີມຸທິຕາຈິດ ເຫັນໝູ່ໄດ້ດີກໍຄິດດີນຳ. ແຕ່ຄັນອິດສານີ້ຈະບໍ່ ໂດຍ ມັນສູງຢູ່ ແຕ່ວ່າສູງກໍສູງຄາວດຽວເນາະ ສູງຄາວດຽວ ຈັກໜ້ອຍສູງແລ້ວກໍວາບລົງກໍໄປອັນຕະລາຍອີກ. ອັນນີ້ນີ້ ເອົາ ອອກຕົນໂຍມທັງຫຼາຍ ມື້ນີ້ນີ້ ຂໍອະໄພນຳຫຼາຍ ບໍ່ໄດ້ເປີດ ບາງຄົນອາດຊິຢາກລົມກັບອາຈານໄຊເດດເພິ່ນ ແຕ່ວ່າຄັນມີຫຍັງກໍໂທເຂົ້າເບີຫຼັງໄມ ຝາກຄຳຖາມໄວ້ກັບພໍ່ອະຕິເດດເດີວ່າ 56114878 56114878 ອັນນີ້ຄືເບີທີ່ພໍ່ອະຕິເດດ ທີ່ວ່າເບີຫຼັງໄມເພິ່ນ ແລ້ວມີຫຍັງຢາກຖາມກໍຝາກຄຳຖາມໄວ້ ຕອບຄຳຖາມໃຫ້ຖືວ່າເບິດທຸກຄຳຖາມໃນມື້ນີ້. ກະອອກຕົນຍາດໂຍມທີ່ວ່າມີສ່ວນຮ່ວມ ທີ່ວ່າໄດ້ຊ່ວຍນ້ຳມູກນ້ຳມັນໃນລາຍການສະຕິມາປັນຍາເກີດ ທີ່ວ່າຈາກກຸ່ມນີ້ ຈາກກຸ່ມຊາວບ້ານທີ່ວ່າໜອງສະໂນຄຳ ມີແມ່ອອກນີ້ ນຳໂດຍແມ່ອອກ ວຽງວິໄລ ຈຸນລະມະນີນີ້ ເພິ່ນໄດ້ລວບລວມກັນເປັນກຸ່ມຂອງເພິ່ນ ຖືວ່າເປັນກຸ່ມເດ້ອາຈານ ທີ່ເພິ່ນຟັງທຳມະເປັນກຸ່ມ ເພິ່ນລວບລວມ ທີ່ວ່າຊ່ວຍນ້ຳມູກນ້ຳມັນໃນການເຜີຍແຜ່ທຳນີ້ ໄດ້ຢູ່ 1,200,000 ອະນຸໂມທະນາບຸນກັບອອກຕົນຍາດໂຍມທັງຫຼາຍເດີ ໃຫ້ເປັນເດຊາພະລະວະປັດໄຈ ອຳນວຍອວຍໄຊໃຫ້ແກ່ອອກຕົນໂຍມທັງຫຼາຍ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ ຈະເລີນໃນສິນ ຈະເລີນໃນສະມາທິ ຈະເລີນໃນປັນຍາ ຈະເລີນໃນທຳຂອງພະບໍລົມສາສະດາ ເບິດທຸກຕົນທຸກຄົນໄດ້ຂໍຂ້າເທີ້ນ ຈະເລີນພອນ. ສາທຸ.